ມງານເຮົາກໍຍັບຍໍອອກ ແຕ່ລະຄົນກໍເຕັມທີ່ ຖືວ່າສຸດຍອດເຕັມທີ່ທຸກຄົນເລີຍ. ງານອອກມາໄດ້ດີ ງານອອກມາໄດ້ສຳເລັດລຸລ່ວງໄປໄດ້ດີ ຕາມເປົ້າໝາຍ ໄດ້ບັນລຸຕາມເປົ້າໝາຍ. ກໍມີຍາດມີໂຍມ ມີພໍ່ອອກແມ່ອອກ ໂອ້ ມາກໜ້າຫຼາຍຕາ ໄດ້ເດີນທາງມາຮ່ວມ. ມື້ນີ້ກໍໄດ້ຍິນຂ່າວດີ ຫຼາຍຜູ້ຫຼາຍຄົນມາຫາ ຫຼາຍຜູ້ຫຼາຍຄົນກໍມາຫາ. ມີຍາດມີໂຍມມາວ່າ ໂອ້ ອາຈານ ຄັນໄດ້ມາສົມໂພດນຳອາຈານນີ້ ມີແຕ່ສິ່ງດີ ວ່າຊັ້ນ ມີແຕ່ສິ່ງໄດ້. ເລີຍຖາມວ່າໄດ້ຫຍັງແດ່ເນາະ? ໂອ້ ໄດ້ຄວາມເບີກບານຈິດເບີກບານໃຈ ໄດ້ຄວາມອີ່ມອົກອີ່ມໃຈ ໄດ້ບຸນໄດ້ກຸສົນ ແຖມຍັງໄດ້ໂຊກໄດ້ລາບກັບໄປອີກ ແມ່ປູ່ເອີຍ. ເຂົາບອກວ່າ ອາຈານຫຼິ້ນນະ ໄປໃຫ້ໂຊກເຂົາ ແມ່ຈະໂທມາດ່າອາຈານ ໄປປະກາດວ່າ ເອົ້າ ຄ່ອຍເດີ ຄ່ອຍເດີ ຊັ້ນ. ຕອນນີ້ງົວມັນເຂົ້າວັດຢູ່ ລຸກໄປໄລ່ນະລູກ ງົວໂຕໜຶ່ງເດີ ເອີ ເດີ ເດີ ໄປໄລ່ເດີ ມັນຊິມາກິນດອກໄມ້. ອາຈານຫຼິ້ນໄປປະກາດໂປ່ງໆ ໃກ້ຊິແຈ້ງ ຄ່ອຍເດີ ຄ່ອຍເດີ ແມ່ອອກກໍໄປ ແລ້ວກໍໄປລົງເສື້ອ ໄປລົງເສື້ອກັນແລ້ວເນາະ ໄປລົງເສື້ອ. ບັດນີ້ໃກ້ຊິແຈ້ງແລ້ວເນາະ ອາຈານເພິ່ນກໍແຈກຫຼຽນໃຫ້ກັບເຈົ້າພາບເຈົ້າສັດທາທີ່ມາຮ່ວມງານສົມໂພດ. ກໍມີອອກຕົນຍາດໂຍມເດີນທາງມາຮ່ວມມາຮັບຫຼຽນ ອາຈານເພິ່ນແຈກຟຣີໃຫ້. ອາຈານກໍປະກາດໃໝ່ໂປ່ງໆ ເອົາເດີ ຜູ້ໃດຢາກໄດ້ສ້າງບຸນສ້າງບາລະມີ ເອົາເດີ ໄດ້ຫຼຽນນັ້ນລະເດີ. ພາກັນໄປເອົາ ໄປເຮັດໄປທຳ ແມ່ອອກກໍໄດ້ ຈັ່ງແມ່ນເພິ່ນມັກ. ແມ່ໃຫຍ່ນີ້ມັນທັກມາ ໝູ່ຂ້ານ້ອຍ ໄດ້ໜຶ່ງຕື້ກັບ 400 ລ້ານ ອາຈານ. ປ້າດ ໄປມາ ເຈົ້າກໍປານຜູ້ເປັນ ອີກຜູ້ໜຶ່ງນະ ທີ່ລະມານັ່ງຂ້າງໆຝັ່ງນະ ໄດ້ 126 ລ້ານ ມາຮ່ວມເປັນເຈົ້າພາບນຳພະອາຈານ. ຜູ້ 126 ໄດ້ຮັບເປັນເຈົ້າພາບກະເບື້ອງ 200 ແຜ່ນ ຢູ່ເບື້ອງນີ້ກໍ ຜູ້ໄດ້ຕື້ປາຍຮັບເປັນເຈົ້າພາບ 1000 ແຜ່ນ. ກໍໄດ້ເຈົ້າພາບເຈົ້າສັດທາມາຮ່ວມກັນ ແລະ ມື້ນີ້ກໍພິເສດກໍຂໍອະນຸໂມທະນາບຸນກັບໂຮງທານນ້ຳເປັບຊີ ມີແມ່ອອກກິນຄຳຜອງເນາະ ນ້ອງກິດ ບໍ່ແມ່ນກິນ ໂມທະນາມາ 500,000 ແມ່ອອກໄມ້ ອອກຟອງ ອ້າຍຟອງມາລາທັງດະ ບໍ່ຜູ້ອື່ນຜູ້ໄກ ໂມທະນາອີກ 500,000 ແມ່ອອກຄູນ 200,000 ແມ່ອອກສຸ ຄົນໄທ ແມ່ສຸເນາະ 400 ບາດ ມີແມ່ລະອໍ 100 ແມ່ເມດຕາ 300 ແມ່ໄຊ 100,000 ກີບ ແມ່ນ້ອຍ ຫົວໜ້າແມ່ຍິງ ໂອ້ ໂມທະນາອີກ 100,000 ແມ່ອອກວັນ 100,000 ແມ່ອອກແກ້ວ 300,000 ແມ່ອອກເດືອນ ແມ່ເດືອນ 200 ບາດ ແມ່ພາ 1,669 ບາດ ແມ່ອອກໄຊ 100,000 ແມ່ອອກບຸນ 100,000 ແມ່ອອກລົດ 250,000 ກີບ ແມ່ອອກຂັນທອງ 100,000 ລວມທັງໝົດ 3,150,000 ກີບ. ສາທຸເດີ ອະນຸໂມທະນາບຸນນຳ ແລ້ວກະມີເຈົ້າພາບເຈົ້າສັດທາໂຮງທານເນາະ ທີ່ມື້ນີ້ໄດ້ມາຕັ້ງ ມື້ນີ້ຄະນະໃດເນາະມາຕັ້ງໂຮງທານ ຄືວ່າເຫັນ ແມ່ຫຍັງ ແມ່ສຸນິຕາ ຄົນເກົ່າຄົນເດີມ ຄົນງາມຄືເກົ່າ ເຫັນຕອນໃດກໍຍັງງາມຄືເກົ່າ. ແມ່ສຸນິຕາມາຖວາຍນ້ຳ ຕັ້ງໂຮງທານນ້ຳ ນ້ຳຟັກທອງເນາະ ນ້ຳປານະ ນ້ຳຟັກທອງ ຖວາຍພໍ່ແມ່ຄູບາອາຈານ. ມື້ນີ້ກໍຂໍອະນຸໂມທະນາສາທຸບຸນນຳ. ອາຈານລິນກໍໄປໄທມາເນາະ ຈັກເພິ່ນມາຫຼືຍັງ ມາແລ້ວບໍ່? ຫາກໍເຫັນໄດ້ນະ ເສັດງານແລ້ວກໍໄປນິມົນຢູ່ໄທ. ພໍດີມີຍາດມີໂຍມນິມົນໃຫ້ໄປປະຕິບັດທຳສູດມົນຢູ່ພຸ້ນໂຄລາດ ໄກແທ້ໄກວ່າ ກໍຈົນບໍ່ໄດ້ພັກບໍ່ໄດ້ເຊົາແມ່ນບໍ່ເອີຍ ອົດຫຼັບອົດນອນ ພໍຕື່ນເຊົ້າມາກໍໄປ. ກັນທົນ ກໍໄດ້ຝຶກ ກໍໄດ້ຫັດເອົາ ໄດ້ຝຶກ ໄດ້ອົດໄດ້ທົນ. ສ່ວນພະອາຈານເຄຍຄ່າໃຊ້ຈ່າຍທັງໝົດ. ໂອ້ຍ ແມ່ອອກມາແລ້ວ ງານມີແຕ່ຜູ້ມາຂໍເງິນ ມີແຕ່ຜູ້ມາເອົາເງິນ ແມ່ໃຫຍ່ເອີຍ ໃຫ້ຄ່ານັ້ນຄ່ານີ້ ຄ່າເຫຼັກຄ່າປູນ ຄ່າຊີມັງ ຄ່າກະເບື້ອງດິນຄໍ ສາລະພັດ ຄ່າໄຟ ແມ່ນຕົກມາໃສ່ອັນຜູ້ນັ່ງເວົ້ານີ້. ສາທຸ ບຸນນຳ ຄ່າສາລະພັດ ຄ່າໂຕະ ຄ່າເຕັນ ຄ່າຕັ່ງ ຮັບໃຫ້ແລ້ວ ລວມກະຈາຍໄປທັງໝົດ ຊຳລະໜີ້ຊຳລະສິນ ໝົດໄປ 500 ປາຍລ້ານ ແມ່ເອີຍ ໝົດ 500 ກວ່າລ້ານ. ວ່າໄດ້ຈ່າຍຄ່າປູນຄ່າເດືອນໜຶ່ງ ມັນບໍ່ຈ່າຍ ມັນກໍຊິທ່ວງເດ້ ໄດ້ຈ່າຍຄ່າປູນເຂົ້າໄປ. ມື້ນີ້ເຂົາມາທວງຄ່າເຫຼັກ ໄດ້ຈ່າຍເຂົ້າໄປໃນ ໄດ້ຊຳລະໜີ້ຊຳລະສິນກັນຢ່າງໂລ່ງອົກໂລ່ງໃຈ ໄດ້ມາຈາກແຮງສັດທາຍາດໂຍມ ໄດ້ຮ່ວມກັນຄົນລະເລັກລະນ້ອຍໜຶ່ງ. ພະອາຈານຈຶ່ງວ່າ ເງິນທຸກບາດ ເງິນທຸກກີບທີ່ອອກຕົນຍາດໂຍມໄດ້ຮ່ວມຕໍ່ຍອດຖວາຍ ອະທິຖານດີໆໄດ້ ເອົາໄປສ້າງໝົດ ແມ້ແຕ່ 500 ກີບກໍມີຄ່າ. ເພິ່ນວ່າ ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ. ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ. ອາຈານເພິ່ນສອນຕະຫຼອດ ໃຫ້ເກັບ 10 ເກັບ 20 ເກັບ 5 ເກັບ 1 ເກັບ 2 ໄປ. ໄດ້ໜ້ອຍກໍເອົາໜ້ອຍ ໄດ້ຫຼາຍກໍເອົາຫຼາຍ ເກັບເທື່ອລະໜ້ອຍ ຖອນເທື່ອລະໜ້ອຍໄປ. ເພາະຂອງຫຼາຍມັນເກີດມາຈາກໃສ? ຂອງຫຼາຍເກີດມາຈາກຂອງນ້ອຍ. ຂອງນ້ອຍລວມຕົວກັນຈຶ່ງໄດ້ຫຼາຍ. ບໍ່ມີຈັກເທື່ອວ່າຂອງຫຼາຍມາບາດດຽວມັນຊິໄດ້ ບາດດຽວເປັນກັນເປັນກ້ອນ ມັນຊິໄດ້ເປັນປຶກເປັນປຶກ. ມັນຕ້ອງເກັບ ໄດ້ອົດໄດ້ທົນ ໄດ້ຊອກໄດ້ຫາ. ພໍ່ອອກແມ່ອອກ ຖ້າເຫື່ອບໍ່ອອກ ລະບໍ່ໄດ້ເງິນ. ຖ້າເຫື່ອບໍ່ໄຫຼ ໄຂ່ບໍ່ຍ້ອຍ ບໍ່ລົງມືເຮັດ ບໍ່ລົງມືຫາ ລະແມ່ນບໍ່ໄດ້ເງິນ. ຊິໃຫ້ມັນລອຍມາກໍຄືຊິບໍ່ມີ. ແລະ ການທີ່ຈະໄດ້ມາກໍຕ້ອງໄດ້ລົງມືເຮັດລົງມືທຳ. ຄືພະອາຈານດິນເພິ່ນບອກ ອັດຕະຫິ ອັດຕະໂນ ນາໂຖ ຕົນເປັນທີ່ເພິ່ງຂອງຕົນ. ສະນັ້ນເຫັນບໍ່ ຄະນະຍາດຕິທຳເຮົາມານີ້ ມາສວດມົນໄຫວ້ພະ ມາຖືສິນປະຕິບັດທຳ ມາເອົາບຸນເດ້ ມາສະສົມບຸນເດ້. ແມ່ນຄະນະບໍລິສັດເດີຟີນິກບໍ່ເຄີຍຂາດຈັກເທື່ອເດ້ ຍົກເວັ້ນວັນດອງເນາະ ຍົກເວັ້ນງານດອງ. ນຳພາລາທານໂດຍປະທານບຸນຕິດຝຸ່ນ ພ້ອມດ້ວຍບັນດາລຸງລັກ ແມ່ປູ ແມ່ທ່ານເວງສິດ ແມ່ນ້ອຍ ທ່ານອັກສອນ ແມ່ພອນ ກອງເພັດ ແມ່ຫຼາຍໆທ່ານ. ມື້ນີ້ນ້ອງດັອກເຕີກໍມາໄດ້ເນາະ ມື້ນີ້ເນາະ. ເປັນຈັ່ງໃດ ໄຂ້ແລ້ວບໍ່ຫວັດເຮົາ? ຄັນບໍ່ໄຂ້ດີຫວັດ ຊິໄດ້ໄປຢູ່ໄດ໋ ຊິໄດ້ມາບວດຢູ່ວັດນະ ເນາະ ເພື່ອໃຫ້ອອກຕົນຍາດໂຍມໄດ້ຮູ້ ໄດ້ເຫັນ ໄດ້ຟັງ ພະອາຈານດິນເພິ່ນຊິໄດ້ລົມສູ່ຟັງ ວ່າເພິ່ນໄປໂຄລາດມາ ແລ້ວກະຊິໄດ້ສະຫຼຸບງານທີ່ຜ່ານມາສົມໂພດເປັນແນວໃດ. ໃຫ້ມອບໃຫ້ ຂໍອາລາທະນານິມົນພະເດຊພະຄຸນພະອາຈານດິນເພິ່ນໄດ້ດຳເນີນລາຍການຕໍ່ໄປ ນິມົນ. ຮັລໂຫຼ ພຸດໂທ ທຳໂມ ສັງໂຄ ປິ່ນສຽງມາແທ້ລະ. ໂອ້ ງານໜັກເນາະຊ່ວງນີ້. ປານວ່າໝໍລຳ ຍິ່ງກວ່າໝໍລຳ ແມ່ອອກເອີຍ. ປິ່ນມາອີກໜ້ອຍໜຶ່ງ. ເປັນຈັ່ງໃດຈັກຍິ່ງກວ່າໝໍລຳ ຂຶ້ນຮ້ານນັ້ນລົງຮ້ານນີ້. ຈັ່ງໃດກໍຢ່າ ເສັດງານຫັ້ນລະດີໃຈລະແມ່ອອກ ບໍ່ໄດ້ນອນສາມຄືນ. ຄືນທີສີ່ ນັ່ງສວດມົນຈະສອດແຈ້ງ ພໍອອກແມ່ອອກ ຕື່ນມາພະອາຈານວ່າ ໂອ້ ຮັບຍາດໂຍມ ຢ່າຊັ້ນໃດແມ່ຢາກນອນແມ່ອອກ. ບາງຄົນມາຖວາຍປັດໄຈ ໂອ້ ເອົາໄວ້ນັ້ນກ່ອນ ວາງຫັ້ນລະແມ່ອອກເອີຍ ຂ້ອຍຂໍໄປນອນກ່ອນ. ສາມຄືນສີ່ຄືນ ໂອ້ ຖ້າບໍ່ນອນຊິແມ່ນຕາຍແທ້. ມັນ ເຂົາເອີ້ນວ່າຈັ່ງໃດ ຕາມັນຊິຫຼັບລະ. ກໍເລີຍບອກພໍ່ອອກແມ່ອອກ ຕົກມາບ່າຍ 2 ພໍ່ອອກແມ່ອອກຖ້າຖວາຍປັດຈຸປັດໄຈ ຮ່ວມສ້າງວັດຜູ້ລະເລັກຜູ້ລະນ້ອຍ. ໂອ້ຍ ເຫັນແລ້ວພູມອົກພູມໃຈ ຄະນະສາຍບຸນສາຍຍາດຕິທຳເຮົາ ບໍ່ຖິ້ມບໍ່ປະ ຄູບາອາຈານ ບໍ່ຖິ້ມບໍ່ປະວັດວາ ໄດ້ເປັນບ່ອນທີ່ສວດມົນ ເປັນບ່ອນຖືສິນປະຕິບັດທຳ ທີ່ເພິ່ງທາງຈິດທາງໃຈ ສູນລວມຈິດໃຈຂອງຄະນະສາຍບຸນສາຍຍາດຕິທຳ. ຖືວ່າຜ່ານໄປໄດ້ດີເນາະ ງານເຮົາເນາະ. ຝົນບໍ່ຕົກ ຝົນບໍ່ຕົກ ລົດບໍ່ຕິດ ນ້ຳບໍ່ຖ້ວມ ຟ້າບໍ່ຜ່າ. ບາງຄົນບອກວ່າ ໂອ້ ໂຊກດີເນາະ ງານອາຈານແຕ່ລະງານ ກ່ອນງານນີ້ຝົນຕົກ ຮອດມື້ງານຝົນບໍ່ຕົກ. ມີຄາຖາໃດແມ່ອອກເອີຍ? ຮະ ຝົນຕົກມາເມື່ອຄືນນີ້ ມັນຕ້ອງມີຄາຖາກັນຝົນໃດ. ຢາກຮູ້ບໍ່ຄາຖາກັນຝົນ? ຮະ ມັນຕ້ອງສວດມົນແຕ່ຄູ່ມື້ຄູ່ມື້ໄດ໋ ເຮົາຂໍຫຍັງມັນກໍຈັ່ງໄດ້. ເຫັນບໍ່ ຝົນມື້ກ່ອນ ພະອາຈານປັກທູບ ພະອາຈານປັກທູບເກົ້າດອກ ບອກວ່າ ໂອ້ ງານນີ້ຂໍຢ່າຝົນເດີ ຟ້ານີ້ມາກ ຄ້າຍໆແບບພາຍຸໝູນ ປິວໆໆ ເທົ່ານັ້ນ. ພະອາຈານກໍເລີຍບອກ ໂອ້ຍ ຂໍນຳແຫຼະ ແລ້ວງານຄ່ອຍຈັ່ງຕົກ ແລ້ວງານຈັ່ງຝົນ ແລ້ວງານຈັ່ງຕົກ. ຂໍເຮັດບຸນເຮັດກຸສົນກັບຄົນມາຫຼາຍປານນີ້ ຊິຢູ່ຊິພັກຢູ່ໃສ? ວ່າຈະບໍ່ຄິດບໍ່ຝັນວ່າມັນຊິລົງຕົວດ້ວຍດີ. ໂຮງທານພໍຢູ່ບໍ່ວະ? ຮະ ມັນຫຼາຍຄົນເດ້ເນາະ. ໂຮງທານເຮົາພໍບໍ່ ມື້ງານນະ? ບໍ່ພໍກະຈັ່ງໃດເນາະ ມັນຫຼາຍຄົນເນາະ. ເຫັນເຂົາເວົ້າວ່າເຂົ້າປົງເຂົ້າປຽກ 200-300 ກິໂລ ກໍບໍ່ພໍ ມັນຫຼາຍຄົນ. ກໍເລີຍວ່າຕ້ອງຂໍອະໄພ ຕ້ອນຮັບບໍ່ທົ່ວບໍ່ເຖິງ ມັນຫຼາຍຄົນ. ແຕ່ທີ່ຈອດລົດມີຢູ່ຕິ? ພໍຢູ່ເນາະ. ຈະໄດ້ກະຢ່າໂຮງທອກໂຮງທານແດ່ເນາະ ເມືອກິນຢູ່ເຮືອນກໍໄດ້ເນາະ. ຂໍພຽງແຕ່ມີຫ້ອງນ້ຳເຂົ້າ ນ້ຳກິນ ແລ້ວກໍບ່ອນຈອດລົດ. ໂຮງທານນີ້ຄ່ອຍເມືອກິນຢູ່ເຮືອນ ພະນີ້ສອງມື້ສາມມື້. ຄະນະຄູບາອາຈານ ພະກໍຍັງໄດ້ສັນມື້ດຽວໜຶ່ງ ແຕ່ກໍພູມອົກພູມໃຈແລ້ວລະ ງານນີ້ຜ່ານໄປດ້ວຍດີແມ່ອອກ. ນີ້ລະ ພະອາຈານບອກວ່າ ສ້າງວັດມັນຕ້ອງສ້າງແບບນີ້ແມ່ອອກ. ສ້າງວັດມັນຕ້ອງສ້າງແບບນີ້ ໜຶ່ງ ຄົນເຂົ້າ ສອງ ຄົນໄດ້ມາເພິ່ງພາອາໄສ ສາມ ຄົນໄດ້ມາສວດມົນຖືສິນປະຕິບັດທຳ ຈັດກິດຈະກຳ ຈັດສວດໝອກສວດມົນ ຈັດງານບອກງານບຸນ ຄົນມາທຳບອກທຳບຸນ. ແຕ່ຖ້າຈັດງານບຸນແລ້ວຄົນມານຳສາມສີ່ຄົນ ສະແດງວ່າເປັນຈັ່ງໃດ? ຮະ ສະແດງວ່າເຮົາບໍ່ເປີດພັດລົມນີ້ ນີ້ມັນຮ້ອນນີ້. ໃຫ້ເປີດພັດລົມແດ່ຕິ ແມ່ອອກກໍຈັ່ງເຢັນເດ້ນະ. ຫຶ ເປີດພັດລົມ ໜາວຫວາ? ຮະ ວ່າພະອາຈານຄືບໍ່ຮ້ອນຫວາ? ຫຼືວ່າເຂົາເຫັນເຂົາທັກມາຖາມຄ່າພະໃນເມື່ອກີ້ນີ້ວ່າ ອາຈານ 400 ກວ່າລ້ານສະເພາະພະນະ. ເບິ່ງກ່ອນ ເຫັນອາຈານບຸນສະໜອງສົ່ງມາ ຈົນຕົກໃຈແມ່ອອກເອີຍ. 498 ລ້ານ 5 ແສນກີບ ທັງໝົດນີ້ນະ ພະນີ້ 59 ອົງ. ບາງຄົນວ່າ ອາຈານຄືສ້າງແພງແທ້. ເອົາ ພະໃດແມ່ອອກເອີຍ ເຮົາຄິດເບິ່ງແມ່ ໄດ້ອົງໜຶ່ງນີ້ນະ ມັນເປັນມໍລະດົກຕົກທອດ. ຄິດວ່າ ສົມມຸດວ່ານີ້ ເຂົາກໍຖາມວ່າ ພະໃຜ? ພະພໍ່ພະແມ່ມຶງ ຈົ່ງໄວ້ໃຫ້ມຶງເດີ ຢ່າເອົາໄປຂາຍໃດ. ເຫັນບໍ່ ຜູ້ເຖົ້າຜູ້ແກ່ເນາະ ມູນພໍ່ມູນແມ່ມຶງເດ້ນະ ມຶງຢ່າໄປຂາຍເດ້. ອັນນີ້ກໍຄືກັນ ຖ້າຜູ້ໃດໄດ້ນີ້ ພະອາຈານກໍຍັງຊິຈົ່ງໄວ້ອົງໜຶ່ງເດ້. ນີ້ໆໆ ຂອງພະອາຈານ ພະອາຈານກໍຢາກໄດ້ເດ້. ປົກກະຕິນີ້ນະ ທາງໂຮງຫຼໍ່ເພິ່ນວ່າ 20 ລ້ານ ອົງໃຫຍ່ນະ 20 ລ້ານ ແຕ່ພະອາຈານວ່າຂໍບູຊາເອົາໄປໃຫ້ອອກຕົນຍາດໂຍມໄດ້ໄປບູຊາ ເອົາໄປຄ້ຳໄປຄູນ ເອົາໄປຄ້ຳເອົາໄປຄູນ ເອົາໄປມັ່ງໄປມີ ຂໍອົງລະ 17 ລ້ານ ເພິ່ນກໍເລີຍໃຫ້ອົງລະ 17 ລ້ານ. ນີ້ ບາງຄົນວ່າ ເອົາ ອາຈານບອກລາຄາໃຫ້ຫຍັງ? ດຽວເຂົາຮູ້ວ່າເຂົາກໍໄປບູຊາຢູ່ໂຮງງານ. ໂອ້ ເວົ້າເລື່ອງພະນີ້ມັນມີຫຼາຍບ່ອນ ແຕ່ພະຂອງພະອາຈານນີ້ເຈົ້າເບິ່ງ ນັ່ງສວດຈົນໝົດຄືນເນາະ ທ່ານປະທານ ນັ່ງສວດຈົນ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ສວດແລ້ວສວດອີກ ແຖມຍັງຄົນມາຫຼາຍທີ່ສຸດ ເທວະດາກໍຍັງມາຮ່ວມອະນຸໂມທະນາບຸນ ເຫັນບໍ່? ພະອາຈານວ່າຜູ້ໃດໄດ້ຊຸດນີ້ເຮັງ ບໍ່ເຮັງຈັ່ງໃດ? ພະອາຈານເທດຢູ່ຕອນນັ້ນ ທ່ານປະທານຢູ່ເນາະ ຕອນພະອາຈານເທດ ພະອາຈານວ່າ ພະອົງນີ້ຜູ້ໃດໄດ້ເອົາໄປນະ ເອົາໄປຄ້ຳໄປຄູນ ເອົາໄປລ່ຳ ເອົາໄປລວຍ ເອົາເບິ່ງແມ້ ພະຫຼືຫຼຽນນີ້ເຮັງອີ່ຫຼີນະ. ມື້ນີ້ຂໍໃຫ້ອອກຕົນຍາດໂຍມມີໂຊກ ອະທິຖານປຶບ ພະອາຈານກະເທດ ພະອາຈານບອກວ່າ ຄົນເຮົານີ້ນະ ຖ້າບໍ່ໂລບນີ້ນະ ມີໂຊກ. ຖ້າບາງຄົນນີ້ໂລບ ເປັນຈັ່ງໃດ? ພະອາຈານເທດມື້ນັ້ນເນາະ ມື້ນັ້ນພະອາຈານເທດໄວ້ວ່າ ມີພໍ່ອອກໜຶ່ງ ພໍ່ອອກຫຼືແມ່ອອກນີ້ລະ ພະອາຈານ ລາວມັກສ່ຽງໂຊກ ລາວກໍໄປສ່ຽງໂຊກມາຫາພະອາຈານ ບອກວ່າ ອາຈານ ວ່າຊັ້ນ ຂ້ານ້ອຍເປັນຍ້ອນຄວາມທຸກຄວາມຍາກ ຄວາມລຳບາກເຂັນໃຈນີ້ແຫຼະ ຈຶ່ງໄດ້ມາກາບມາໄຫວ້ມາຂໍພອນອາຈານ. ຄິດໃນໃຈວ່າ ເຈົ້ານັ່ງລົດຫຍັງມາ? ພຸ້ນ ນັ່ງລົດປາເຈໂຣມາ. ໂອ້ ຂະໜາດທຸກໄດ໋ນີ້ແມ່ອອກ ຂະໜາດທຸກໄດ໋ນີ້ ຍັງນັ່ງລົດຫຼູບໍ່ຫຼູ ເຮົາຊິບໍ່ທຸກບໍ່ຍາກ ພໍມີ. ເສັດຮຽບຮ້ອຍ ສັກກະກາບສາມຄັ້ງນະ ໂອ້ ພໍໄດ້ເງິນໃຊ້ໜີ້ໃຊ້ສິນນີ້ນາອາຈານ ໂປດລູກຫຼານລູກສິດລູກຫາເດ້. ພະອາຈານກໍເລີຍ ເອົ້າ ເລກໃນຫຼຽນນີ້ນະ ມັນມີອັນນີ້ ອັນນີ້ ອັນນີ້ ເຮົາກໍບໍ່ເວົ້າໄປ ດຽວໝູ່ວ່ານັ້ນ. ເສັດຮຽບຮ້ອຍ ສັກກໍໄປເອົາແລ້ວ ສັກກໍໄປຊື້ 289 ເນາະ ສັກກໍໄປຖືກຫຼາຍເດ້ ໄປ 3-4 ລ້ານບາດ. ເຮັດໄປເຮັດມາເຂົາບໍ່ຈ່າຍຈັກຄົນຊ້ຳ. ເສັດຮຽບຮ້ອຍ ບໍ່ຄິດວ່າຕື່ນເຊົ້າມາມັນມາອອກອີ່ຫຼີແມ່ອອກ. ຈຸໜຶ່ງເຮົາກໍຊື້ແລ້ວ ເຫັນອາຈານລິນເວົ້ານີ້ເບິ່ງ ເຫັນເຂົາເວົ້າວ່າ ຜູ້ໃດກໍເວົ້າຜູ້ວ່າຂັງ ຂັງ ເບິ່ງດູ ຫາກວ່າຂັງອີ່ຫຼີ ຫາກວ່າຂ້າພະເຈົ້ານີ້ຖືກ ຂ້າພະເຈົ້າຊິໂອນມາຮ່ວມບຸນນຳກ່ອນ. ເສັດຮຽບຮ້ອຍ ພະອາຈານວ່າ ໂອ້ ຫຼຽນພະເຈົ້າອົງດຳນີ້ບໍ່ທຳມະດາເດ້ແມ່ອອກເອີຍ. ເທວະດາເພິ່ນມາຮ່ວມອະນຸໂມທະນາບຸນ. ເສັດຮຽບຮ້ອຍ ມາແຈກຫຼຽນບາດນີ້ ຫຼຽນ 5-6 ພັນຫຼຽນ ປາດໂທ້ ເກືອບບໍ່ພໍ. ໄດ້ຍ້ອນຕ້ອງຂອບໃຈຄະນະໜຶ່ງ ຈຸເພິ່ນຂີ້ຄ້ານທານນະເມືອ ຖ້າແມ່ນເອົານຳກັນໝົດຊິແມ່ນບໍ່ພໍແທ້. ຈຸໜຶ່ງຂີ້ຄ້ານນັ່ງຖ້ານີ້ມັນດົນເນາະ ຢ້ານບໍ່ທັນການ ໄປແລ້ວ ກັບເມືອເຮືອນ. ພະອາຈານເລີຍວ່າ ໂອ້ຍ ເປັນຕາບຸນ. ເສັດຮຽບຮ້ອຍມາ ອາຈານບົວໄລວ່າ ເອົາແມ້ ຫຼຽນພະເຈົ້າອົງດຳນີ້ ໃຜຢາກມີໂຊກນີ້ ເບີໂຄດຂອງໃຜຂອງມັນ. ເຈົ້າເພິ່ນກໍໄປແລ້ວ ໄປສ່ຽງໂຊກໄອ້ເນາະ 289 982 ກໍຍັງຊື້. ຈຸມັກສ່ຽງໂຊກສ່ຽງລາບ ກໍແລ້ວແຕ່ວາສະໜາໃຜມັນ. ຕົກຕອນແລງມາ ເຮີ ແປັບໜຶ່ງ ທະນາຄານຂອງພະອາຈານນ້ອຍເດ້ງຂຶ້ນ ນ້ອຍເດ້ງຂຶ້ນ. ໂອ້ຍ ແມ່ນຫຍັງອັນນີ້ ຜູ້ໃດເປັນອີ່ຫຍັງ ຄືວ່າໂອນເງິນມາຕິດໆໆ ຜູ້ລະ 10 ຜູ້ລະ 20 ແທ້ອັນນີ້ ຜູ້ຊິນະ 500,000 ນະ. ເຫັນເຂົາປະກາດລົງເຟສວ່າ ປ້າ ຫຼຽນອາຈານລຸ້ນນີ້ຊິຫຼຽນມະຫາເຮັງ ຫຼຽນແຫ່ງໂຊກລາບ ພະພຸດທະຮູບອັນນີ້ ພະພຸດທະຮູບແຫ່ງໂຊກລາບແທ້. ພວກທີ່ໄປນຳກັນນະມີໂຊກໝົດ ຍົກເວັ້ນຄົນບໍ່ມີໂຊກ ຍົກເວັ້ນຜູ້ບໍ່ສ່ຽງ. ຕົກຕອນແລງມາ ພະອາຈານກໍ ໂອ້ ເຫັນອາຈານບົວໄລລົງເຟສວ່າຊັ້ນ ໂຍມຖວາຍປັດໄຈ 120 ລ້ານ. ອັນນີ້ພັດອ່ານຜິດເດ້ ຄິດໃນໃຈບອກວ່າ ຕິອາຈານບົວໄລມື້ນີ້ໄດ້ເງິນ 120 ລ້ານ ແທ້ຈິງຊິເຂົາມີໂຊກ ແລ້ວເຂົາມາຖວາຍອາຈານເທົ່າໃດວະ? ມາຖວາຍ 2 ລ້ານ ເອົາວ່າ 2 ລ້ານກໍດີກວ່າບໍ່ໄດ້ຈັກລ້ານແມ່ນບໍ່ແມ່ອອກເນາະ. 2 ລ້ານກໍເຮັດແມ່ ເຮັດວຽກໝົດເດືອນໄດ໋ ຈັ່ງໃດ ໄດ້ 2 ລ້ານ. ເສັດຮຽບຮ້ອຍ ພະອາຈານກໍພາຄະນະສາຍບຸນຈຸໜຶ່ງນີ້ແຫຼະ ໄປສວດມົນຢູ່ໄທ. ພໍໄປສວດມົນຢູ່ໄທ ທະບຽນລົດພະອາຈານໄປ ເວົ້າໄດ້ບໍ່? ເອົາ ແຊວຈັກໜ້ອຍເນາະ. ທະບຽນລົດອາຈານໄປກັບພະຈັງ ອີ່ຫຍັງລະວະ 895 ບໍ່ 598 ນີ້ແຫຼະ. ແລ້ວກໍອີກຄັນໜຶ່ງກໍ 58 ພະອາຈານກໍຂຶ້ນຄັນນັ້ນແຫຼະ ໄປນັ່ງຄັນນີ້. ເສັດຮຽບຮ້ອຍ ພໍໄປຮອດແລ້ວກໍພາສວດມົນ. ຊຸມໜຶ່ງເຂົາກໍສວດມົນແດ່ ບໍ່ສວດມົນແດ່ ນັ່ງສະມາທິ ລຸ້ນແຫຼະ ຈຸໜຶ່ງ ອັນຈຸມັກລຸ້ນນະເນາະ ນະ ຮອດ 8 ໂມງ ຮອດ 8 ໂມງເຄິ່ງນະ ເວລາເຂົາສວດມົນ ອະລະຫັງ ສຳມາສຳພຸດໂທ ຕາເຈົ້າຂອງກໍຈ້ອງໃສ່ໂທລະສັບ ຂອງກູຕ້ອງອອກແລ້ວວະ. ພໍປຶບ 8 ໂມງເຄິ່ງປຶບ ແມ່ອອກເປັນຈັ່ງໃດ? ຊິເພິ່ນສວດມົນບໍ່ເປັນລະໄດ໋ ບາດນີ້ນະ. ໂອ້ ອາຈານ ວ່າຊັ້ນ ອາຈານຍັງສວດມົນຢູ່ ຢືນຂຶ້ນມາ ອາຈານ ຜູ້ນັ້ນມີໂຊກ ຜູ້ນີ້ມີໂຊກ ພະອາຈານວ່າ ລະວ່າແລ້ວ ສວດມົນນະ. ນີ້ລະອານິສົງຂອງການສວດມົນ ເທວະດາເພິ່ນ ເທວະດາເພິ່ນຊ່ອຍ ແມ່ອອກ. ຄົນເຮົານີ້ມັນນິມິດດີ ມັນເລີ່ມດີນະ ມັນດີຕັ້ງແຕ່ມື້ແລກ. ຖ້າມັນມື້ແລກມັນບໍ່ດີນະ ບາງຄົນເອົາໄປເນາະ ບາງຄົນເອົາໄປກິນເຫຼົ້າເມົາສຸລາ ມັນກໍບໍ່ດີ. ແຕ່ບາງຄົນເອົາໄປແລ້ວທຳມາຄ້າຂາຍ ມີໂຊກມີລາບ ມັນກໍເລີ່ມດີຂຶ້ນເລື້ອຍໆ. ກໍຄືອາຈານບົວໄລເວົ້ານັ້ນບໍ ໄດ້ 120 ລ້ານ ຊິເອົາເບິ່ງແມ້ ໃຜເວົ້າບໍ່ດີ ຂ້ອຍກໍເວົ້າດີນະ ແມ່ນບໍ່? ບໍ່ເຊື່ອ ສົມມຸດວ່າທ່ານປະທານນີ້ເນາະ ກັບໄປນີ້ຂາຍເສື້ອໄດ້ເປັນ 100 ໂຕ ເຂົາເວົ້າວ່າ ໄປສວດມົນນຳອາຈານລິນ ສວດຄາຖາເງິນລ້ານ ມັນກໍຊິດີຢູ່ວ່າ. ບໍ່ດີຈັ່ງໃດ ຂ້ອຍຂາຍເສື້ອໄດ້ເດືອນໜຶ່ງເປັນ 300-400 ໂຕນີ້ ຂ້ອຍມັ່ງ ຂ້ອຍມີ ຂ້ອຍລ່ຳ ຂ້ອຍລວຍ ນີ້. ຜູ້ໃດຊິເວົ້າຈັ່ງໃດກໍຢ່າ ໄດ້ຄ້າໄດ້ຂາຍ ຫາເງິນຫາທອງດ້ວຍການບໍ່ບຽດບຽນໃຜນີ້ ພະພຸດທະເຈົ້າເພິ່ນວ່າ ສຳມາອາຊີບນີ້. ນີ້ລະ ພໍ່ອອກແມ່ອອກ ຄົນເຮົານີ້ນະ ຖ້າມີບຸນມີວາສະໜາ ມີບຸນບາລະມີນະ ເອົາແມ້ ສົມມຸດວ່າຖ້າພໍ່ອອກແມ່ອອກຫາຄ້າຫາຂາຍ ຄ້າຂາຍລ່ຳລວຍ ມີລູກຄ້າມາຫຼາຍໆ ສົມມຸດພໍ່ຄ້າພໍ່ຂາຍກໍມີເງິນມີທອງ ຜູ້ມັກສ່ຽງໂຊກສ່ຽງລາບກໍມີໂຊກມີລາບ ແຕ່ຈັ່ງໃດກໍຢ່ານະ ແມ່ອອກເອີຍ ຖ້າຄ້າຂາຍລ່ຳລວຍ ມີໂຊກມີລາບນະ ຍັງສາມສີ່ອົງໄດ້ຕັ້ງຢູ່ນີ້ນະ ມາບູຊາສັກກັນໄດ້ ເພາະວ່າພະອາຈານໄດ້ເອົາມາຕັ້ງໃຈ ເອົາມາໄວ້ໃຫ້ລູກສິດລູກຫາຍາດໂຍມ ໄດ້ເອົາເມືອສັກກາລະບູຊາ ເພາະວ່າລຸ້ນນີ້ລຸ້ນແລກ ແລ້ວກະຊິບໍ່ໄດ້ເຮັດອີກແບບນີ້. ເຮົາກະຊິ ຖ້າອະນາຄົດຂ້າງໜ້າ ຢ່າບອກວ່າ ຫຼາຍຄົນວ່າ ໂອ້ ອາຈານຄືບໍ່ຈົ່ງໄວ້ໃຫ້ຂ້ານ້ອຍແດ່. ລຸ້ນນ້ອຍໜ້າຈະປະມານອົງ ໜ້າປະມານອົງສອງອົງນີ້ລະ ລຸ້ນນ້ອຍ ແຕ່ຍັງເຫຼືອແຕ່ລຸ້ນໃຫຍ່. ລຸ້ນໃຫຍ່ນີ້ກະ ພະອາຈານກະເອົາມາສູດໃນນີ້ລະ. ຍາດໂຍມທ່ານໃດທີ່ຮ່ວມຮັບເປັນເຈົ້າພາບເຈົ້າສັດທາ ສົມມຸດວ່າ ໂອ້ ອາຈານ ຂ້ານ້ອຍນີ້ນະ ຢາກຮັບເປັນເຈົ້າພາບກະເບື້ອງສັກ 50,000 ນີ້ 50,000 ບາດນີ້ ຂ້ານ້ອຍຂໍຫຍັງເປັນທີ່ລະລຶກໄດ້ບໍ່ອາຈານ? ພະອາຈານກໍຊິເອົາອົງນີ້ໃຫ້ ພະພຸດທະຮູບອົງນີ້. ແຕ່ບາງຄົນວ່າ ໂອ້ ຂ້ານ້ອຍນີ້ນະອາຈານ ຊ່ວງນີ້ກໍພໍມີຢູ່ມີກິນ ຄ້າຂາຍກໍກຳໄລເລັກໆນ້ອຍໆ ຕອນເງິນຕອນຄຳໄດ້ເລັກໆນ້ອຍໆ ຊິມາຮ່ວມຊ່ວຍພະອາຈານສັກ 30,000 ບາດນີ້ ອາຈານມີຫຍັງແດ່ໃຫ້ເປັນເຄື່ອງຄ້ຳຂອງຄູນຂ້ານ້ອຍ? ພະອາຈານກໍເອົານີ້ອົງ ອັນນີ້ຕັ້ງໆນີ້ມີຄົນຈອງໝົດແລ້ວນະ. ຄະນະປະທານວຸດເຮົານີ້ຈັກອົງວະ? ຮະ? ຫ້າອົງເນາະ ເຈັດນະ ເຈັດອົງຜູ້ໃດນີ້ ເຫັນບໍ່? ຄະນະເດີຟີນິກ ເຈັດອົງຜູ້ໃດທີ່ຈອງເອົາໄປເປັນພະບູຊາຢູ່ເຮືອນຢູ່ຊານ. ເບິ່ງເດີ ຂ້ອຍຊິນັບເບິ່ງກ່ອນ ເຈັດອົງ. ເບິ່ງຕອນນີ້ຍັງຈັກອົງ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ແລ້ວກໍປະມານ ຕອນນີ້ຍັງປະມານສີ່ຫ້າອົງນີ້ລະ ເພາະວ່າມີເຈົ້າຂອງຈອງໝົດລະ. ຖ້າຜູ້ໃດຊ້າແລ້ວ ໂອ້ຍ ເສຍດາຍ. ບາງຄົນວ່າ ອາຈານ ຂ້ານ້ອຍຂໍຕິດໜີ້ໄດ້ບໍ່? ຄືແມ່ບຸນກັບແມ່ມີເດ້ ລາວຕິດໜີ້ເອົາໄດ້. ໂອ້ຍ ລາວຕິດໜີ້ເອົາໄດ້ ລາວຢ້ານບໍ່ໄດ້ນະ. ລາວບອກວ່າ ໂອ້ ອາຈານ ຂ້ານ້ອຍແມ່ນບໍ່ມີເງິນ ວ່າຊັ້ນ. ບໍ່ມີເງິນກໍເອົາໄປກ່ອນ ໄດ້ເງິນແລ້ວຄ່ອຍເອົາມາ. ຮູ້ບໍ່ແມ່ອອກ ຈັກສ່ຳໃດຈັ່ງສ່ຳເຮັງນະ ເອົາໄປປຶບມີເງິນປັບ. ມື້ນີ້ເອົາມາຖວາຍເດ້ ມື້ນີ້ຂໍຮ່ວມບຸນນຳອາຈານເດ້. ເພິ່ນວ່າຢ້ານອາຈານທວງນະ ບໍ່ທວງເດ້ ແມ່ບຸນແມ່ມີ. ມານັ່ງສວດມົນຈົນໝົດຄືນເນາະ ສອດແຈ້ງບໍ່? ແຈ້ງເນາະ. ເປັນຈັ່ງໃດ ສວດມົນກັບຟັງໝໍລຳນີ້ ອັນໃດມ່ວນກວ່າກັນ? ຮະ? ມ່ວນຄົນລະແບບເນາະ. ເຈົ້າ ອັນນີ້ລະ ພໍ່ອອກແມ່ອອກ ພະອາຈານມາວ່າ ຕອນນີ້ພະອາຈານກຳລັງເລັ່ງເຮັດສາລາ ກຳລັງເຮັດສາລາຍອດເສົາຟ້າ. ຕອນນີ້ມີເຈົ້າພາບໝົດລະເດີ. ຍອດເສົາຟ້າ ແມ່ແພງດີມາບໍ່ມື້ນີ້? ແມ່ແພງດີກໍຈອງຍອດໜຶ່ງ ແລ້ວກໍຖາວອນ ແມ່ຖາວອນກໍຈອງຍອດໜຶ່ງ ແມ່ວອນ ປະຖຳມະວົງ ກໍຈອງຍອດໜຶ່ງ ແລ້ວກໍຫຼາຍຄົນຢູ່ຈອງ. ແລ້ວກໍມື້ນີ້ຜູ້ໃດອີກຈອງອະ? ສາທຸ ເບິ່ງກ່ອນ ມື້ນີ້ຊິມີຢູ່ໃດ໋ ຄືວ່າຄຸ້ນໆຢູ່. ມີໄດ໋ເນາະ ເນາະ. ນີ້ ບໍ່ທັນເວົ້າທັນໃດຊິເຮັງລະຂ້ອຍນະ. ເອົາແມ່ ບຸນແມ່ມີກໍເອົາມາຖວາຍຊະລະ. ເອົາມາ ອັນນີ້ເບິ່ງກ່ອນ ອັນນີ້ຈອງຫຍັງ ອັນນີ້ເຮົາ? ຈອງຍອດຊາຟ້າ. ມາ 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 ເບິ່ງດູ ຂະໜາດບໍ່ທັນໄດ້ສວດຄາຖາເງິນລ້ານຍັງເຮັງປານນີ້. ເອົາມາ ມາ ມາ. ອ້າວ ນີ້ລະ ພະອາຈານບອກວ່າ ສວດຄາຖາເງິນລ້ານ ນັ່ງປຶບໄດ້ເງິນປັບ ໄດ້ມາສ້າງວັດນຳກັນໄດ໋. ອາ ສິກແລ້ວຫວາ ຈົວສົມຫວັງເຮີ້ຍ? ໂອ້ ທະຍອຍສິກທີລະອົງລະໄດ໋. ສາທຸ. ໂອ້ ມີຜູ້ຕໍ່ຍອດນຳເນາະ. ໂອ້ ດຽວຊິອ່ານໃຫ້ເດີ. ອັນນີ້ຄະນະສາຍບຸນແມ່ໃຫຍ່ເຮົາໄດ໋. ພໍ່ອອກ ທອງລິດ ແກ້ວມີໄຊ, ແມ່ອອກ ດວງຈັນ ພັນທະວົງ ພ້ອມດ້ວຍຄອບຄົວ ລູກເຕົ້າບ້ານໂນນສະຫວັນ ເມືອງໄຊເສດຖາ ໄດ້ຖວາຍປັດໄຈ 35,500 ບາດ. ຄອບຄົວລຸງວົງສັກ ພັນທະວົງ, ປ້າຈັນທະລາ ພັນທະວົງ ບ້ານຈອມມະນີ 10,000 ບາດ. ພໍ່ອອກ ສູນທະລາ ພັນທະວົງ, ແມ່ອອກ ອຳພອນ ພັນທະວົງ ບ້ານໜອງແປ້ງ 1,500 ບາດ. ແມ່ອອກ ເຄນ ຄຳເພັງໄຊ, ແມ່ອອກ ບົວພອນ ພັນທະວົງ ບ້ານສາມສະອາດ 1,000. ພໍ່ອອກ ສີວິໄລ, ແມ່ອອກ ອິນທະແສງ, ແມ່ອອກ ໃຈແກ້ວ ພັນທະວົງ ບ້ານດົງສັງຫີນບໍ 1,000 ບາດ. ພໍ່ອອກ ບຸນສູງ ພັນທະວົງ, ແມ່ອອກ ມະນີຈັນ ພັນທະວົງ ບ້ານຈັນສະຫວ່າງ 1,000 ບາດ. ແມ່ອອກ ມະນີນຸດ ພົມມະວົງສາ ພ້ອມດ້ວຍຄອບຄົວ 1,000 ບາດ. ແມ່ອອກ ຕຸ້ມຄຳ ພິມມະວົງ ພ້ອມດ້ວຍຄອບຄົວ ນີ້ກະຕໍ່ຍອດອີກ 100 ບາດນີ້. ເອົາ ສາທຸ ໄດ້ມາແລ້ວ ເຈົ້າພາບຍອດເສົາຟ້າ ເຮັງໆ ປັງໆ ເດີ ສາທຸ ສາທຸ. ອັນນີ້ເຈົ້າພາບຮ່ວມສ້າງສາລານີ້ເນາະ. ເຈົ້າພາບຮ່ວມສ້າງສາລາ. ເອົາຂັນເຈົ້າເດີນາງເດີ ດຽວຄ່ອຍຮັບພອນ. ອັນນີ້ແມ່ໝີເນາະ. ແມ່ໝີ ໂອ້ ຕໍ່ຍອດສ້າງສາລາຊ່ວຍພະອາຈານ 30,000 ບາດ. ເອົາ ສາທຸ. ເອົາ ອັນນີ້ຜູ້ໃດອັນນີ້? ແມ່ບຸນນ້ອຍ ສາທຸ. ແມ່ບຸນນີ້ກະຮ່ວມສ້າງສາລາຊ່ວຍພະອາຈານກະ 30,000 ບາດ ສາທຸ. ແໜ ມານັ່ງຢູ່ນີ້ໄດ້ແສນກວ່າບາດລະຕິ. ນີ້ລະພະອາຈານວ່າເຮັງນະ ສວດຄາຖາເງິນລ້ານ ປານນັ້ນພາສວດຍັງບໍ່ຢາກສວດ. ບໍ່ພາຟັງໝໍລຳນະ ສອດແຈ້ງ. ໄດ້ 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 ດຽວຊິປ່ຽນໃຫ້. ເອົາ ບັດນີ້ເຮົາກໍຊິໄດ້ສວດຄາຖາເງິນລ້ານຕໍ່ໄດ້ເນາະ. ຖ້າພະອາຈານເຮັດ ຖ້າພະອາຈານພາສ້າງສາລາຕົວນັ້ນເສັດຮຽບຮ້ອຍນະ ພະອາຈານຊິພາສວດມົນຢູ່ນີ້. ສວດມົນເສັດປຶບ ເຮົາກໍເດີນຈົງກົມທາງນີ້ນະ. ເຮົາເດີນຈົງກົມອອກໄປທາງນັ້ນ ເດີນໄປເດີນມາສອງສາມລອບ ມາຂຶ້ນໄປນັ່ງສະມາທິຢູ່ສາລານັ້ນ. ຄັກບໍ່? ເພາະວ່າຕົງນີ້ມັນ ເຮົາກໍຊິໄດ້ໄປນັ່ງສະມາທິບ່ອນສະຫງົບສະຫງົບ ແຕ່ມັນກໍສະຫງົບທຸກບ່ອນນັ້ນແຫຼະ ແຕ່ແບບເປັນມິຕິໃໝ່. ເພາະສະນັ້ນແລ້ວ ພະອາຈານກໍເລີຍຕ້ອງເລັ່ງ. ຕອນນີ້ກຳລັງເທຄານ ເທປູນ ເທພື້ນ ກໍໜ້າຊິສຳເລັດໄວໆນີ້ລະ. ກະເບື້ອງມື້ນັ້ນກໍ ໂອ້ ພໍ່ອອກແມ່ອອກຈົນຍາດກັນ ຂຽນຊື່ຂຽນນາມສະກຸນຖ້າເບິ່ງ. ພະອາຈານເອົາຂຶ້ນມຸງນີ້ ມັນຊິບໍ່ຫຼາຍຈາກໆ ຍັງບໍ່ວ່າ ຊື່ແຕ່ລະຄົນແຕ່ລະຄົນ. ຈັ່ງໃດກໍຢ່າ ດຽວສວດມົນກ່ອນເນາະ ມື້ນີ້ເນາະ. ສວດມົນເສັດຮຽບຮ້ອຍ ຄ່ອຍຟັງເທດຟັງທຳ. ພ້ອມແລ້ວບໍ່? ພ້ອມແລ້ວ. ໂຈເຊັບ ພ້ອມແລ້ວບໍ່? ເສດຖີເຮົາເດ້ລະ. ເອົາເສດຖີມາເປັນມືກອງແດ່. ມື້ນີ້ມີທຽນໃຫ້ໄຕ້ສອງເຫຼັ້ມເນາະ. ຂໍຕົວແທນໜຶ່ງຄົນທີ່ຈະມາໄຕ້ທຽນ. ເອົາເຈົ້າພາບຍອດໂຊຟາເມື່ອກີ້ນີ້ຊະເນາະ. ເອົານີ້ ແມ່ດວງຈັນ ແມ່ດວງຈັນ ພັນທະວົງ ອອກດວງຈັນເດີ. ດຽວຈະເລີນພອນໄດ້ຂຶ້ນໄຕ້ທຽນ. ຈະໄດ້ຂໍອາລາທະນານິມົນພະເດດພະຄຸນພະອາຈານລິນ ໄດ້ອັນເຊີນເທວະດາ. Samantā cakkavāḷesu atrāgacchantu devatā, saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayambhadantā. Dhammassavanakālo ayambhadantā. Dhammassavanakālo ayambhadantā. ຂ້າພະເຈົ້າຂໍໂອກາດອາລາທະນາຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນຄູບາອາຈານ, ຄຸນງາມຄວາມດີ, ຄຸນສິນ, ຄຸນທຳ, ພະຍາອິນ, ພະຍາພົມ, ພະຍາຍົມມະລາດ, ທ້າວຈະຕຸໂລກະບານທັງສີ່, ເຈົ້າທີ່ເຈົ້າທາງ, ເຈົ້າຮັກຮັກສາ, ເທບໄທເທວາ, ພໍ່ປູ່ແມ່ຍ່າ, ປູ່ອົງດຳ, ແມ່ຍ່າມະນີຈັນ, ສິ່ງສັກສິດທັງຫຼາຍ ຈົ່ງພາກັນມາຮ່ວມສວດມົນຖືສິນປະຕິບັດທຳ ຢູ່ທີ່ວັດປ່າບຸນນາລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຂໍໃຫ້ທ່ານທັງຫຼາຍຈົ່ງມາຮ່ວມອະນຸໂມທະນາສາທຸບຸນໃນຄັ້ງນີ້ດ້ວຍເທີ້ນ. Iminā sakkārena taṃ buddhaṃ abhipūjayāma. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Iminā sakkārena taṃ dhammaṃ abhipūjayāma. Svākkhāto bhagavatā dhammo, dhammaṃ namassāmi. Iminā sakkārena taṃ saṅghaṃ abhipūjayāma. Supaṭipanno bhagavato sāvakasaṅgho, saṅghaṃ namāmi. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sam ມາສຳພຸດທັສສະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິພຸດທັງສະລະນັງຄັດສາມິ ທຸຕິຍຳປິທຳມັງສະລະນັງຄັດສາມິ ທຸຕິຍຳປິສັງຄັງສະລະນັງຄັດສາມິ ຕະຕິຍຳປິພຸດທັງສະລະນັງຄັດສາມິ ຕະຕິຍຳປິທຳມັງສະລະນັງຄັດສາມິ ຕະຕິຍຳປິສັງຄັງສະລະນັງຄັດສາມິ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທະທານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວ ທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ປິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະປະພິນິມມິຕະສະວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຈະຍະມັງຄະລານິ ມາລາທິເລ ກະມະປິໂຍ ສິດທະສັມພະລາທິງ ໂຄລະປະນາລະວະກະມະຂະມະຕະທະຍັກຂະຂັນຕິ ສຸທັນຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງ ກັດຈະວະຣັງ ອະຕິອັນຕະພຸດທັງ ທຳມາກິດຈັງ ອະມະສະເນວະ ສຸທາລຸນັນຕັງ ເມດຕັມບຸເສກະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ອຸຄິດຕະຄັງ ຂະມະຕິອັນທະ ສຸທາລຸນັນຕັງ ທະວັນຕິໂຍ ສະນະປະທັງ ຄຸລິມາລະວັນຕັງ ອິດທິປິສັງຂະຕະມະໂນ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ກັດຕະວານະ ກັນທະມຸດຕະຣັງ ອິວະ ກັມພິນິຍາ ຈິນຈະຍະຕຸດຕະວະຈະນັງ ສະນະກາຍະມາເສ ສັນເຕນະ ໂສມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະ ປະຕິສັດຈະກະວາລະເກຕຸງ ວາທາພິຮູປິຕະມະນັງ ອະລິຫັນຕະພຸດທັງ ປັນຍາປະທີປະຈາລິໂຕ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນັນໂທປະນັນທະໂພຊະຄັງ ວິພຸທັງ ມະຫິດທິງ ປຸດເຕນະ ເຖຣະພຸດທະເກນະ ທຳມາພະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ທຸກຂາອະທິຕິພຸດທະເກນະ ສຸທັນທະຫັດທັງ ບຣະມັງ ວິສຸດທິສຸຕິເມທິປະກາພິທານະ ຍານາຄັດເທນະ ວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິພຸດທະຊະຍະມັງຄະລະອັດຖະຄາຖາໂຍ ວາຈະໂນ ທິນະທິເນ ສະລະເຕ ມະຕັນຕິ ອິຕະວານະເນກະວິວິທານິ ຈຸປັດຖະວານິ ໂມກຂັງ ສຸຂັງ ອະນິກະມະຍະ ນະໂຣ ສະພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕະວາ ປາລະມີ ສັບພາ ປັດໂຕ ສຳພຸດທິມຸດຕະມັງ ເອເຕນະ ສັດຈະວັດເສນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດ ສຸ ຈະຍະມັງຄະເລ ອະພະລາຈິຕະພັນລັງເກ ສີເສ ປະທະວິໂປກຂະເລ ອະພິເສເກ ສັບພະພຸດທານັງ ອາຄາພັນໂຕ ປະໂມທະຕິ ສຸນະພາຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣັມມະຈາລິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ຂ້າພະເຈົ້າ ຂ້າພະເຈົ້າ ຂໍຕັ້ງຈິດອະທິຖານ ຂໍຕັ້ງຈິດອະທິຖານ ສວດພະຄາຖາເງິນລ້ານ ສວດພະຄາຖາເງິນລ້ານ 30 ຈົບ 30 ຈົບ ເພື່ອເປັນພຸດທະບູຊາ ເພື່ອເປັນພຸດທະບູຊາ ທຳມະບູຊາ ທຳມະບູຊາ ສັງຄະບູຊາ ສັງຄະບູຊາ ຂໍບູຊາ ຂໍບູຊາ ພະພຸດ ພະທຳ ພະພຸດ ພະທຳ ພະສົງ ພະສົງ ພໍ່ແມ່ຄູບາອາຈານ ພໍ່ແມ່ຄູບາອາຈານ ຫຼວງພໍ່ປານ ຫຼວງພໍ່ປານ ຫຼວງພໍ່ລືສີລິງດຳ ຫຼວງພໍ່ລືສີລິງດຳ ຄູເພິ່ງ ຄູເພິ່ງ ພະປັດເຈກະພຸດທະເຈົ້າ ພະປັດເຈກະພຸດທະເຈົ້າ ພະໂພທິສັດເຈົ້າ ພະໂພທິສັດເຈົ້າ ທຸກໆພະອົງ ທຸກໆພະອົງ ຂໍໃຫ້ບັນດົນບັນດານ ເປີດໂຊກເປີດລາບ ເປີດວາສະໜາ ເປີດບາລະມີ ເປີດດວງຊະຕາເສດຖີ ເປີດດວງການເງິນການງານ ໃຫ້ຂ້າພະເຈົ້າດ້ວຍເທີ້ນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳປະຈິດສາມິນາ ສຳ ສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນ ຕິ ພຸດທະມະຫາອຸກະໂນ ພຸດທາຍາ ວິລາລາໂຍ ມາຍັງ ວິລາອິນສາ ວິລາລາສີ ວິລາລາສາ ວິລາອິທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວາໂຫມ ສາປະຕິສາມິ ເພັງເພັງ ບາບາ ອາອາ ລືລື ສາປະຕິສາມິນາ ສັນສີໂມ ພົມມາ ຈະມະຫາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ພະວັນຕຸເມ ມິເຕ ພະໂຫວັນຕິ ພຸດທະມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາອິນສາ ວິລາ ລາສີ ວິລາລາສາ ວິລາອິທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫມ ສາປະຕິສາມິ ເພັງເພັງ ບາບາ ອາອາ ລືລື ສາປະຕິສາມິນາ ສັງ ສີໂມ ພົມມາ ຈະມະຫາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫວັນຕິ ພຸດທັດສະ ນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາ ວິລາລາສາ ວິລາອິທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວາໂຫມ ສາປະຕິສາມິ ເພັງເພັງ ບາບາ ອາອາ ລືລື ສາປະຕິສາມິນາ ສັນສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທະໂຍ ວິລະໂກທາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ພະໂອ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ມະຫາ ນະໂມ ພຸດທາຍະ ວິລະທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະວິສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະສະວະໂຫ ສຳປະຕິດສາມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ບາຫູ ຫັນຕິ ພຸດທະມະຫາ ອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະສະວະໂຫ ສຳປະຕິດສາມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ຫັນຕິ ພຸດທະມະຫາ ອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະ ສຳປະຕິດສາ ມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ຫັນຕິ ພຸດທະມະຫາ ອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະມະ ພຸດທັດສະສະວະໂຫ ສຳປະຕິດສາມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ຫັນຕິ ພຸດທະມະຫາ ອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະສະວະໂຫ ສຳປະຕິດສາມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ຫັນຕິ ພຸດທະມະຫາ ອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະສະວະໂຫ ສຳປະຕິດສາມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ຫັນຕິ ພຸດທະມະຫາ ອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະສະວະໂຫ ສຳປະຕິດສາມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ຫັນຕິ ພຸດທະມະຫາ ອຸນະໂມ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະສະວະໂຫ ສຳປະຕິດສາມິ ເພັງເພັງພາພາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ຫັນຕິ ພຸດທະ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີມະມະ ພຸດທັດສະສະວະໂຫ ສຳປະຕິສາມິ ເພັງເພັງພາພາ ເລີເລີ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມາທິມາມະ ພຸດທະສະສະວະໂອ ສຳປະຕິສາມິ ເພັງເພັງພາພາ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມາທິມາມະ ພຸດທະສະສະວະໂອ ສຳປະຕິສາມິ ເພັງເພັງພາພາ ເລີເລີ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມາທິມາມະ ພຸດທະສະສະວະໂອ ສຳປະຕິສາມິ ເພັງເພັງພາພາ ເລີເລີ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມາທິມາມະ ພຸດທະສະສະວະໂອ ສຳປະຕິສາມິ ເພັງເພັງພາພາ ເລີເລີ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍັງ ວິລະຫິງສາ ສີ ວິລະທາສາ ວິລະອິດທິໂຍ ພຸດທະສະມາທິມາມະ ພຸດທະສະ ສະວະໂອ ສຳປະຕິສາມິ ເພັງເພັງພາພາ ເລີເລີ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍັງ ວິລະຫິງສາ ວິລະທາ ສີ ວິລະທາສາ ວິລະອິດທິໂຍ ພຸດທະສະມາທິມາມະ ພຸດທະສະສະວະໂອ ສຳປະຕິສາມິ ເພັງເພັງພາພາ ເລີເລີ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມາທິມາມະ ພຸດທະສະສະວະໂອ ສຳປະຕິສາມິ ເພັງເພັງພາພາ ເລີເລີ ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທ ວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸດຕະໂມ ພຸດທາຍະ ວິລະທະໂຍ ວິລະໂກທາຍັງ ວິລະຫິງສາ ວິລະທາສີ ວິ verā dāsā verā itthi yo buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ມາມາ ຫາຫາ ລຶລຶ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāhu atthi buddha mahā o namo buddhāya viradayo viragonāya virahiṃsā viradāsī viradāsā vira itthi yo buddhassa mama buddhassa svāhom. Sampaṭicchāmi ເພັງເພັງ ມາມາ ລຶລຶ sampaṭicchāmi nāsaṃsimo brahmā ca mahādevā sabbe palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāhu atthi buddha mahā o namo buddhāya viradayo viragonāyaṃ virahiṃsā viradāsī viradāsā vira itthi yo buddhassa mama buddhassa svāhom. Sampaṭicchāmi ເພັງເພັງ ມາມາ ຫາຫາ ລຶລຶ sampaṭicchāmi nāsaṃsimo brahmā ca mahādevā sabbe yakkhā yanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāhu atthi buddha mahā o namo buddhāya viradayo viragonāyaṃ virahiṃsā viradāsī viradāsā vira itthi yo buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ມາມາ ຫາຫາ ລຶລຶ Itipi so visesehi isese buddhanāmehi imenā buddhadhasohi iso taṃ buddhapīti. Itipi so visesehi isese buddhanāmehi imenā buddhadhasohi iso taṃ buddhapīti. Itipi so visesehi isese buddhanāmehi imenā buddhadhasohi iso taṃ buddhapīti. Itipi so visesehi isese buddhanāmehi imenā buddhadhasohi iso taṃ buddhapīti. Itipi so visesehi isese buddhanāmehi imenā buddhadhasohi iso taṃ buddhapīti. Itipi so visesehi isese buddhanāmehi imenā buddhadhasohi iso taṃ buddhapīti. ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງບັນດົນບັນດານ ຈົ່ງບັນດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ ພຸດໂທ ພຸດໂທ. ລຳດັບຕໍ່ໄປໃຫ້ອອກຕົນຍາດໂຍມ ຕັ້ງຈິດຕັ້ງໃຈນັ່ງສະມາທິພາວະນາ ຕັ້ງກາຍຕົງໆ ດຳລົງສະຕິສະເພາະໜ້າ. ພັດລົມດຽວປິດຊະເດີ ມັນຈະບໍ່ດັງ. ໃຫ້ຫາຍໃຈເຂົ້າເລິກໆ ຫາຍໃຈອອກຍາວໆ. ກຳນົດລົມຫາຍໃຈເຂົ້າອອກ. ຕັ້ງກາຍໃຫ້ຕົງໆ ຍືດຫຼັງໃຫ້ຊື່ໆ. ມື້ນີ້ຖືວ່າເຮົາໄດ້ມາສະສົມບຸນສະສົມບາລະມີ ໂດຍການໄຫວ້ພະ ຮັບສິນ ສວດມົນ ຟັງເທດຟັງທຳ ຈະເລີນກຳມະຖານ ນັ່ງສະມາທິພາວະນາ. ຖືວ່າເປັນໂອກາດດີ ທີ່ເຮົາໄດ້ສະສົມບຸນສະສົມບາລະມີ. ນ້ອຍນັກທີ່ຄົນຈະເຮັດໄດ້, ນ້ອຍນັກທີ່ຄົນຈະເສຍສະຫຼະເວລາ ຄວາມສຸກທາງໂລກມາສູ່ຄວາມສຸກທາງທຳ. ເພາະວ່າຄວາມສຸກທາງທຳ ມັນບໍ່ຄືຄວາມສຸກທາງໂລກ. ຖ້າຄວາມສຸກທາງໂລກກໍຄືການຫຼິ້ນ ການກິນ ການທ່ຽວ ປາຕີ້. ແຕ່ຄວາມສຸກທາງທຳນີ້ຄືຫຍັງ? ຄືຈັ່ງຊີ້ລະ ມາສວດມົນ ມາໄຫວ້ພະ ມາຮັບສິນ ມານັ່ງສະມາທິ ເດີນຈົງກົມພາວະນາ. ມັນຕ່າງກັນ. ຄວາມສຸກທາງໂລກນີ້ຄືການຫຼິ້ນ ການກິນ ການທ່ຽວ, ແຕ່ຄວາມສຸກທາງທຳນີ້ຄືຄວາມສະຫງົບ, ຄືການເສຍສະຫຼະ. ເສຍສະຫຼະເວລາມານັ່ງຫາຄວາມສຸກທີ່ມັນເກີດຂຶ້ນດ້ວຍຕົວເອງ, ດ້ວຍຈິດ, ດ້ວຍໃຈ. ມາສະສົມບຸນບາລະມີ. ຂຶ້ນຊື່ວ່າບຸນນີ້ນະ ບໍ່ມີຂາຍເດີແມ່ອອກພໍ່. ຂຶ້ນຊື່ວ່າບຸນນີ້ບໍ່ມີຂາຍ. ຢາກໄດ້ເຮັດແນວໃດ? ຢາກໄດ້ຕ້ອງລົງມືເຮັດ, ລົງມືປະຕິບັດ, ມັນຈຶ່ງຈະໄດ້. ບຸນນີ້ບໍ່ມີຂາຍຕາມຕະຫຼາດເດ້, ແຕ່ບຸນນີ້ມັນມີຢູ່ທີ່ຕົວເຮົານີ້ລະ. ເຮົາເວົ້າຈາດີ, ຄິດດີ, ທຳດີ, ເວົ້າດີ, ປູດດີ, ເຮັດໃນສິ່ງດີໆ, ມັນກໍເປັນບຸນເປັນກຸສົນ. ຍົກຕົວຢ່າງພະອາຈານ, ພະອາຈານນີ້ ໂອ້ຍ ຕັ້ງຈິດຕັ້ງໃຈ ສ້າງວັດສ້າງວາ ເພື່ອຫຍັງ? ເພື່ອໃຫ້ອອກຕົນຍາດໂຍມນີ້ໄດ້ມາສະສົມບຸນ ມາສະສົມບາລະມີ. ມາແລກໆນີ້ບໍ່ມີຫຍັງເດ້. ມີແຕ່ກຸຕິເກົ່າໆ ສະໄໝອາຈານໃຫຍ່ບຸນທະວີມາພາວະນາ. ມີແຕ່ຄອກງົວຄອກຄວາຍທີ່ໂຍມພໍ່ສົມບູນ ໂຍມແມ່ກາບ ເພິ່ນເຄີຍລ້ຽງງົວລ້ຽງຄວາຍ. ພະອາຈານກໍຍ່າງເລາະເບິ່ງ. ແຕ່ກ່ອນປະທານກໍມາບ່ອຍ. ມາຍ່າງເລາະເບິ່ງ ຊິເປັນວັດບໍ່? ຊິເປັນໄປໄດ້ບໍ່? ພະອາຈານກໍເລີຍວ່າ ຕັດສິນໃຈສ້າງວັດຢູ່ນີ້ລະ. ວັດອັນນີ້ນະເປັນວັດ ພະອາຈານເຊື່ອວ່າຄັ້ງແລກໃນຊີວິດຂອງສາຍບຸນສາຍຍາດຕິທຳນະ ທີ່ໄດ້ສ້າງວັດດ້ວຍມືຕົນເອງ, ໄດ້ສ້າງວັດເປັນວັດຂອງຕົນເອງຂຶ້ນມາແລ້ວ ເປັນຂອງສ່ວນລວມ ແລ້ວເປັນຂອງໂລກ. ເຮົາເລີ່ມຈາກການເສຍສະຫຼະທີ່ດິນ ໃຫ້ເປັນຂອງວັດຂອງວາ ແລ້ວອອກຕົນຍາດໂຍມໄດ້ມາສວດມົນຖືສິນປະຕິບັດທຳ, ເຫັນແລ້ວກໍມີຈິດສັດທາ, ສັດທາໃນພໍ່ແມ່ຄູບາອາຈານ, ສັດທາໃນສິນ, ສັດທາໃນທຳ, ສັດທາໃນຂໍ້ວັດຂໍ້ປະຕິບັດ ແລ້ວຄ່ອຍປ່ຽນຈາກພື້ນທີ່ທຳມະດາ ກາຍເປັນວັດເປັນວາ. ໄດ້ມາຖືສິນ ໄດ້ມາປະຕິບັດທຳສວດມົນ. ໜຶ່ງໃນລ້ານເດີ ໂຍມພໍ່ໂຍມແມ່ໂຍມພີ່. ທີ່ເຮົາຈະເສຍສະຫຼະຊັບສົມບັດ ເສຍສະຫຼະເວລາ ໄດ້ມາສວດມົນ ມານັ່ງສະມາທິພາວະນາແນວນີ້ນະ. ເພາະວ່າຫຍັງ? ເພາະວ່າເວລາຂອງຄົນເຮົານີ້ນະ ມັນມີນ້ອຍ ມັນມີນ້ອຍ. ມື້ໜຶ່ງວັນໜຶ່ງ ເຮົາມີເວລາໄປກິນໄປທ່ຽວກໍໝົດຊະແລ້ວ. ແຕ່ອັນນີ້ຖືວ່າດີສຸດ, ເຮົາຍັງມີເວລາມາສວດມົນ ມາສະສົມບຸນ ມາສະສົມບາລະມີໃຫ້ກັບເຈົ້າຂອງ. ເຮົາໄດ້ມາຖືສິນປະຕິບັດທຳແບບນີ້ ເພື່ອຫຍັງ? ເພື່ອຕົວຂອງເຮົານີ້ແຫຼະ. ບາງຄົນຍັງບໍ່ເຂົ້າໃຈວ່າ ເອ ອາຈານ ຫຼາຍຄົນນະ ໄປເຮັດນັ່ງສະມາທິພາວະນາ ຄືຍັງໃຈຮ້ອນ ຄືຍັງມີອາລົມຫງຸດຫງິດ ຄືຍັງມີອາລົມທີ່ຮ້າຍໂກດໂມໂຫ. ພະອາຈານເລີຍບອກວ່າ ໂຍມ ໃນເມື່ອເຂົາຍັງມີອາລົມໂກດ ອາລົມໂມໂຫ ຖ້າເຂົາບໍ່ລົງມືຕີ ບໍ່ລົງມືຂ້າ ສະແດງວ່າເຂົາກໍຍັງມີທຳມະ. ຂະໜາດເຂົ້າວັດຟັງທຳນີ້ ຍັງຂາດສະຕິຂະໜາດນີ້, ຖ້າບໍ່ເຂົ້າວັດບໍ່ຟັງທຳ ຊິເປັນສ່ຳໃດລະ? ມັນຊິບໍ່ຂ້າຮອດຄົນພຸ້ນຫວາ? ເຂົາຄ່ອຍຝຶກ ໃຫ້ເຂົາຄ່ອຍປະຕິບັດເອົາ. ພະອາຈານຊິສອນເດີ ວິທີເຮັດຈິດເຮັດໃຈໃຫ້ເບີກບານ. ໜຶ່ງ ເອົາງ່າຍໆ ຄືເວົ້າໃຫ້ນ້ອຍ. ສິ່ງທີ່ເຮົາເວົ້າອອກໄປນັ້ນ ໃຫ້ເປັນສິ່ງທີ່ມີສາລະ. ສິ່ງທີ່ເຮົາເວົ້າອອກໄປ ໃຫ້ມັນເປັນປະໂຫຍດກັບຕົນເອງ, ໃຫ້ມັນເປັນປະໂຫຍດກັບຄົນອື່ນ. ເຮົາບໍ່ໄປເວົ້າສະເປະສະປະ. ສອງ ເຮົາເວົ້ານີ້ ເຮົາຕ້ອງຄິດກ່ອນ. ຄິດກ່ອນວ່າ ເອ ເວົ້າໄປແລ້ວມັນກະທົບກະທັ່ງຈິດໃຈໝູ່ບໍ່? ເວົ້າໄປແລ້ວມັນກະທົບກະທັ່ງຈິດໃຈເຈົ້າຂອງບໍ່? ເວົ້າໄປແລ້ວມັນຊິເດືອດຮ້ອນຜູ້ອື່ນ, ຊິເດືອດຮ້ອນຕົນເອງບໍ່? ຖ້າມັນເດືອດຮ້ອນຜູ້ອື່ນ, ເດືອດຮ້ອນຕົນເອງ, ເຮົາກໍບໍ່ເວົ້າ. ແລະກໍຄິດນີ້ ຕ້ອງຄິດເຫັນໃຈໝູ່, ຄິດເຫັນໃຈເຮົາ. ໂອ້ ເຮົາຄິດແນວນີ້ແລ້ວມັນຊິຜິດໝູ່ບໍ່? ເຮົາກໍບໍ່ຄິດນະ. ງ່າຍໆ ຄວາມສຸກນີ້ນະ ໃນເມື່ອເຮົາຮູ້ວ່າເວົ້າອອກໄປ, ເຮັດອອກໄປ, ທຳອອກໄປແລ້ວມັນເດືອດຮ້ອນຜູ້ອື່ນ, ເດືອດຮ້ອນຕົນເອງ, ເຮົາກໍບໍ່ເວົ້າ, ເຮົາກໍບໍ່ເຮັດ, ເຮົາກໍບໍ່ຄິດ, ເຮົາກໍບໍ່ທຳ. ຢ່າງທີ່ພະອາຈານນີ້ນະ ບາງຄົນເນາະ ມາເວົ້າໃຫ້ພະອາຈານຈັ່ງຊັ້ນຈັ່ງຊີ້, ພະອາຈານວ່າຍົກມືສາທຸ, ເອີ ຂ້ອຍບໍ່ໄດ້ເປັນຄືເຈົ້າເວົ້າເດີ, ຂ້ອຍບໍ່ໄດ້ເປັນຄືເຈົ້າເວົ້າເດີ. ນີ້ ກໍຈົບສ່ຳນັ້ນ. ແຕ່ຖ້າເຮົາໄປຕໍ່ຄວາມຍາວສາວຄວາມຍືດເດ້, ເວີຍ ມຶງວ່າເວົ້າໃຫ້ກູບໍ່ເບິ່ງ. ນີ້ ກູຊິເຮັດດ່າເອົາຄືນ. ອັນນັ້ນຄືຄົນທີ່ບໍ່ມີປັນຍາ. ຄົນທີ່ບໍ່ມີປັນຍາທີ່ພິຈາລະນາແລ້ວ, ພະພຸດທະເຈົ້າເພິ່ນວ່າຈັ່ງໃດ? ຢ່າໄປຕໍ່ຄວາມຍາວສາວຄວາມຍືດ. ບາງຄົນເນາະ ກໍມັກໂພສ ເອົາງ່າຍໆ ປະຈຳວັນນີ້ລະ ມັກໂພສດ່າຄົນນັ້ນ ມັກໂພສດ່າຄົນນີ້. ຖາມວ່າດີບໍ່? ໃນເມື່ອບາງຄັ້ງມັນເປັນຄວາມຈິງ, ບາງຄັ້ງມັນບໍ່ເປັນຄວາມຈິງ. ບາງຄັ້ງມັນກໍເຮັດໃຫ້ເຮົານີ້ເປັນໂທດ ໂດຍບໍ່ມີຄວາມມູນຈິງ. ເພາະສະນັ້ນແລ້ວ ເຮົາຕ້ອງພິຈາລະນາ, ພິຈາລະນາຕົນເອງ ແລ້ວກໍພິຈາລະນາວ່າ ໂອ້ ເຮົາຊິເຮັດອັນນີ້ຕາມອັນນີ້ ມັນຊິຜິດໝູ່ບໍ່? ຫຼັກໆກໍອາລົມຂອງເຮົານີ້ເດີ ໂຍມພໍ່ ໂຍມແມ່ ໂຍມພີ່. ຄວບຄຸມອາລົມຂອງເຮົານີ້ ຄວາມໂກດ ຄວາມໂລບ ຄວາມຫຼົງ ຄວາມອິດສາ ແລ້ວກະຟັງຫູໄວ້ຫູເນາະ ຟັງຫູໄວ້ຫູ ເພາະວ່າໂລກຄູ່ມື້ນີ້ ໂອ້ຍ AI ມັນເກັ່ງຄືຫຍັງນີ້ເດີ ໂຍມພໍ່ໂຍມແມ່ໂຍມພີ່ ຈັກສ່ຳໃດມື້ກ່ອນນະເນາະ ເຫັນເຂົາເຈົ້າເອົາພະອາຈານລົງ AI ມັນເຮັດນະ ໄປເຕັ້ນຢູ່ປາຍໄມ້ຢູ່ເວີກໆ ປະໂທ້ ກູກໍເກັ່ງປານນີ້ ເພິ່ນວ່າ ເພາະເນາະ AI ມັນນະ ແມ່ພໍ່ແມ່ ເຮັດຄືແທ້ຄືວ່າ AI ຄູ່ມື້ນີ້ຈົນແທບຈະແຍກບໍ່ອອກ. ນີ້ລະ ໂລກມັນປ່ຽນໄປ ໂລກມັນປ່ຽນໄປ ແຕ່ໃຈເຮົາໃຫ້ມີທຳມະ ເຫັນຫຍັງກະໃຫ້ພິຈາລະນາ. ຢ່າງເຮັດວຽກເຮັດງານກະຄືກັນ ຄືພະອາຈານນີ້ເຮັດວຽກຫຍັງ ທຳວຽກຫຍັງ ພະອາຈານຕັ້ງໃຈສຸດໆ ຄິດຊະວ່າເປັນບຸນຂອງເຮົາທີ່ເຮົາໄດ້ເຮັດ ຄິດຊະວ່າເປັນບຸນກຸສົນຂອງເຮົາທີ່ເຮົາໄດ້ທຳ. ເຫັນບໍ່ ພະອາຈານຈັດງານສົມໂພດພະເຈົ້າໃຫຍ່ອົງດຳທີ່ຜ່ານມາ ພະອາຈານເຮັດສຸດອົກສຸດໃຈ ເທວະດາເພິ່ນເຫັນເພິ່ນເປັນຈັ່ງໃດ? ຂະໜາດຝົນຊິຕົກຟ້າຊິຮ້ອງ ເພິ່ນຍັງກັ້ງຊ່ອຍ ເພິ່ນມາຮ່ວມອະນຸໂມທະນາບຸນນະ ເຫັນບໍ່ ພໍ່ອອກແມ່ອອກ ຄົນມາຈົນມືດຟ້າມົວດິນ. ອັນນີ້ລະຄືຄວາມຕັ້ງຈິດຕັ້ງໃຈທີ່ເຮົາໄດ້ເຮັດໄດ້ທຳ. ຖ້າບໍ່ຕັ້ງຈິດບໍ່ຕັ້ງໃຈເດ້ ເຮັດແບບໂລບໆ ໄຟກໍບໍ່ເນັ່ງ ໄຟກໍບໍ່ນັ້ນ ຈັດລົງຈັດລົດກໍຢ່າມັນ ນີ້ ເປັນຈັ່ງໃດລະ? ຫ້ອງນອກຫ້ອງນ້ຳຢ່າມັນ ໃຜຊິເຮັດອີ່ຫຍັງກໍຢ່າມັນ. ອັນນັ້ນຄືເຮົາເຮັດແບບໂລບໆ ບໍ່ຕັ້ງໃຈ. ແຕ່ຖ້າເຮົາເຮັດແບບຕັ້ງໃຈໄດ້ອອກມາ ໂອ້ ເຖິງແມ້ວ່າມັນຈະບົກຜ່ອງກໍບົກຜ່ອງໜ້ອຍ. ນີ້ລະ ພະອາຈານວ່າ ຖ້າເຮົາເຮັດຫຍັງກໍຢ່າ ໃຫ້ຕັ້ງໃຈ ຕັ້ງຈິດຕັ້ງໃຈ ຄິດຊະວ່າເປັນບຸນເປັນກຸສົນເຮົາເດີ ທີ່ເຮົາໄດ້ເຮັດ ທີ່ເຮົາໄດ້ທຳ ທີ່ເຮົາໄດ້ເຮັດເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. ພະອາຈານນີ້ຕັ້ງຈິດຕັ້ງໃຈ ບໍ່ວ່າຈະເຮັດສາລົງສາລາ ບໍ່ວ່າຈະເຮັດວັດກໍ່ສ້າງຫຍັງ ຕັ້ງຈິດຕັ້ງໃຈ ເຮັດຫຍັງກໍຢ່າ ເຮັດໃຫ້ມັນອອກຈາກຈິດຈາກໃຈນີ້ ມັນງົດມັນງາມ ມັນສຳເລັດ. ຫຼາຍຄົນຍັງຖາມວ່າ ໂອ້ ອາຈານລິນເຮັດຫຍັງນີ້ ຄືເຮັດງາມແທ້ ຄືເຮັດໃຫຍ່ແທ້. ພະອາຈານບອກ ເຮົາເກີດມາຊາດໃດຊາດໜຶ່ງ ເຮົາເກີດມາແລ້ວ ເຮົາໄດ້ເຮັດເປັນພຸດທະບູຊາ ທຳມະບູຊາ ນ້ອມຖວາຍພະພຸດທະເຈົ້າ. ຄິດຊະເບິ່ງແມ້ ສຸເຈົ້າອະ ເກີດມານີ້ນະ ພະອາຈານຄິດວ່າ ບາງຄົນນີ້ເກີດມາອາຍຸ 60 70 40 50 ລະ ຍັງບໍ່ເຄີຍເຮັດບຸນໃຫຍ່ປານນີ້. ຖາມວ່າມີບໍ່ບຸນນະ? ມີຢູ່ ໄປຮ່ວມນຳໝູ່ ແຕ່ອັນນີ້ເຮົາມາເຮັດດ້ວຍຕົນເອງ ມາເຮັດດ້ວຍຕົນເອງ. ຢ່າງຄະນະບໍລິສັດເດີຟີນິກ ເຮົາກໍຢູ່ຈົນສອດແຈ້ງ ຖາມວ່າບ່ອນອື່ນໄດ້ເຮັດບໍ່? ເຮັດຢູ່ ຂ້າພະເຈົ້າກໍເຮັດຢູ່ ແຕ່ອັນນີ້ເຮົາເຮັດຕັ້ງພິເສດນະ ຕັ້ງຈິດຕັ້ງໃຈ ອົດຫຼັບຂັບຕານອນນະ ນັ່ງສູ້ເຕັມທີ່. ແຕ່ເສຍດາຍຢ່າງດຽວ ບໍ່ເອົາກາແຟຖວາຍພະອາຈານມື້ນັ້ນ. ພະອາຈານນັ່ງຖ້າວ່າຊິໄປ ຖ້າໄປຖາມກິນນະ ດຽວໝູ່ກໍພັດ ຫ້ວຍ ວ່າຕິ ນັ່ງໝົດຄືນ ບໍ່ມີໃຜເອົາກາແຟມາຖວາຍຈັກແກ້ວ. ນີ້ແຫຼະ ພະອາຈານບອກ ໂອ້ ເຮັດຫຍັງກໍຢ່າ ຕັ້ງຈິດຕັ້ງໃຈ. ປານນັ້ນຍັງຢູ່ໄດ້ເສີຍ ເພາະວ່າຫຍັງ? ຄວາມຕັ້ງໃຈ ຄວາມຕັ້ງໃຈໃນການເຮັດການທຳ. ພໍຕື່ນເຊົ້າມາເປັນຈັ່ງໃດ? ເຮົາສວດມົນພາວະນາ ໂອ້ຍ ເຫັນຄວາມສຳເລັດບັດນີ້ ເຫັນຄວາມສຳເລັດໃນສິ່ງທີ່ເຮົາທຳ. ອັນນີ້ຄືຄວາມຕັ້ງໃຈ. ເຮົາເຮັດຫຍັງກໍຢ່າ ຄືພະອາຈານບອກ ແມ້ກະທັ່ງຍາດໂຍມມາຊ່ວຍງົງຊ່ວຍງານ ພະອາຈານວ່າ ເຮົາເຮັດວຽກເຮັດງານນຳກັນນີ້ ເຮົາຢ່າແບ່ງສັນວັນນະ. ເຮົາຢ່າແບ່ງວ່າ ເຮີ້ຍ ມຶງລູກນ້ອງກູ ມຶງກິນເງິນເດືອນນຳກູ. ມັນຕ້ອງຄິດວ່າຄອບຄົວ. ເຫັນບໍ່? ຂະໜາດປະທານບຸດຍັງຕັ້ງວ່າ family family ແປວ່າຄອບຄົວແມ່ນບໍ່? ຕ້ອງຖາມກໍໄດ້ພາສາອັງກິດນີ້. ເ ເຮັດເປັນແບບຄອບຄົວ ເຮັດເປັນແບບອ້າຍແບບນ້ອງ. ເຮັດແບບນີ້ເຂົາເອີ້ນວ່າຈັ່ງໃດ? ເຂົາເອີ້ນວ່າເຮັດເປັນແບບຄອບຄົວອົບອຸ່ນ ບໍ່ແບ່ງຊັ້ນວັນນະ ເຮັດເປັນແບບອ້າຍນ້ອງ ໂອ້ ເຮົາຊ່ອຍກັນ ເຮົາຊ່ອຍເຫຼືອເຊິ່ງກັນແລະກັນນະ. ແຕ່ຖ້າເຮົາເຮັດແບ່ງ ໂອ້ຍ ມຶງເດີ ຈັ່ງຊັ້ນຈັ່ງຊີ້ ມຶງເງິນເດືອນນ້ອຍກວ່າກູ ເຮັດຈັ່ງຊັ້ນຈັ່ງຊີ້ ມັນກະຍາກ ມັນກະບໍ່ມີຄວາມສຸກ. ແຕ່ອັນນີ້ເຮົາເຮັດແບບເປັນຄອບຄົວ ໂອ້ ເຫັນແລ້ວມີຄວາມສຸກໄດ໋. ຄືພໍ່ຄົວແມ່ຄົວກໍຄືກັນ ພະອາຈານຍັງບອກ ເຮົາເຮັດແບບມີຄວາມສຸກໄດ໋ນີ້ນະ. ໂອ້ ກິນເຂົ້າກໍແຊບໄດ໋ ເວົ້ານົວຫົວມ່ວນ ເວົ້າຈາ. ພະອາຈານຍັງວ່າ ຢູ່ວັດນີ້ ພະອາຈານນີ້ ພະອາຈານຈະເນັ້ນໜັກ ໜຶ່ງ ຄຳຫຍາບນີ້ ພະອາຈານແມ່ນບໍ່ມັກອີ່ຫຼີ. ຄຳຫຍາບຄຳດ່າ ເຮີ້ຍ ພະອາຈານຍັງບອກວ່າ ຢູ່ວັດນະ ພະອາຈານ ຕັ້ງແຕ່ຕັ້ງວັດມານີ້ ບໍ່ເຊື່ອຖາມປະທານພຸ້ນ ແມ່ນຢູ່ໄກເນາະ ພະອາຈານບໍ່ເຄີຍດ່າຄົນຈັກເທື່ອເລີຍເນາະ. ນີ້ລະບໍ ພະອາຈານນີ້ບໍ່ດ່າຄົນໄດ໋ແມ່ອອກ. ຖ້າດ່າຄົນນີ້ ເຈົ້າຊິມາຊັ້ນນີ້ຫວາ? ເອົາແມ້ ມື້ກ່ອນນັ້ນນະ ແມ່ອອກໜຶ່ງ ໃສ່ເສື້ອຮັດມາ ໃສ່ໄອ້ສັ້ນໆມາ ຍ່າງມາກະ ພະອາຈານກະ ເອົາເຂົ້າມາ. ແຕ່ເປັນວັດອື່ນມັນຈະໄດ້ ອີຜີຫ່າມຶງ ມຶງບໍ່ເບິ່ງບໍ່ເຂົ້າວັດເຂົ້າວາ. ເອົ້າ ຈັ່ງໃດເຂົາບໍ່ໄດ້ຕັ້ງໃຈມາ ບາງເທື່ອເຂົາຜ່ານມາປຶບ ເຂົາເຫັນເຂົາຢາກເຂົ້າມາກາບ ບາງທີເຂົາກໍບໍ່ໄດ້ຕັ້ງໃຈ. ແຕ່ພໍເຊົ້າຮູ້ມາ ຕື່ນມາເຊົ້າ ເຊົ້າກໍມາອີກ ເຊົ້າກໍໃສ່ສິນໃສ່ຫຍັງມານີ້. ຄົນເຮົາມັນຕ້ອງໃຫ້ໂອກາດຄົນ ບໍ່ແມ່ນວ່າແມ່ນຫຍັງກໍ ໂອ້ ດ່າເອົາເປັນຫຼັກ. ພະອາຈານຍັງບໍ່ສອນລູກໂຍມລູກເນນ ສອນຄົນລອບຂ້າງ ສອນອອກຕົນຍາດໂຍມ ພໍ່ຄອກພໍ່ຄົວ ແມ່ຄອກແມ່ຄົວ ຫຼືວ່າຄົນທີ່ຢູ່ນຳພະອາຈານ. ພະອາຈານວ່າ ຄຳຫຍາບນີ້ ຈັ່ງແມ່ນພະອາຈານບໍ່ມັກ. ຢູ່ນຳພະອາຈານນີ້ ຖ້າຜູ້ໃດມັກດ່າຄົນນັ້ນ ມັກດ່າຄົນນີ້ນະ ເຮົາສັງເກດເບິ່ງແມ້ ພໍອອກແມ່ອອກ. ມັນຈະ ເຂົາເອີ້ນວ່າຈັ່ງໃດ? ຜູ້ໃດມັກດ່າຄົນນັ້ນກໍດ່າຄົນນີ້ນະ ມັນຈະສັງເກດບໍ່ມີຄວາມສຸກເລີຍ. ແຕ່ຖ້າຜູ້ໃດຍິ້ມແຍ້ມແຈ່ມໃສ ຜູ້ໃດເວົ້າມາຫຍັງກໍຢ່າ ຂ້ອຍຍິ້ມລັບ. ເພາະສະນັ້ນແຫຼະ ພໍອອກແມ່ອອກ ຜູ້ໃດຊິເວົ້າຫຍັງກໍຢ່າ ຜູ້ໃດຊິເຮັດຫຍັງກໍຢ່າ ເຮົາເບິ່ງໃຈຕົນເອງ. ຖ້າເຮົາເຮັດແລ້ວມັນຖືກ ຖ້າເຮົາເຮັດແລ້ວມັນບໍ່ຜິດບ້ານຜ່ານເມືອງ ເຮັດໄປໂລດ. ຄືເຮົາສ້າງວັດນີ້ແຫຼະ ທີແລກໆເຂົາວ່າຈັ່ງໃດ? ໂອ້ຍ ມັນເປັນເລື່ອງບໍ່ໄດ້. ມີຄົນບອກວ່າ ອາຈານລິນນີ້ເນາະ ໂອ້ຍ ພາເຂົາສວດອິຕິປິໂສ ໝົດຢ່າງຄາຖາເງິນລ້ານ. ມັນຊິມີຄົນເຂົ້າໄປສວດມົນນຳເພິ່ນຢູ່ບໍ່? ຄືບໍ່ໄປສວດບົດອື່ນແດ່? ພະອາຈານວ່າ ຢ່າວ່າແຕ່ສວດບົດອື່ນ ແຕ່ຂະໜາດອິຕິປິໂສຄາຖາເງິນລ້ານ ຊິເຈົ້າຍັງສວດໄດ້ແດ່ບໍ່ໄດ້ແດ່. ນັບພາສາອີ່ຫຍັງ ໄປສວດທຳມະຈັກ ໄປສວດບົດຍາວໆ ພໍດີລະ ພາສວດລະຫຼັບ. ແຕ່ພະອາຈານບອກໃຫ້ເຮົາມີຈິດສັດທາເບື້ອງຕົ້ນກ່ອນ. ຄືເຮົາຮຽນ ປ.1 ປ.2 ອັນນີ້ຄືໂຍມພໍ່ໂຍມແມ່ມານີ້ ຄືຮຽນ ປ.1 ປ.2 ກໍໄດ້. ປີແລກນີ້ພະອາຈານກໍຊິພາສວດອິຕິປິໂສຄາຖາເງິນລ້ານ, ປີທີສອງກໍຊິອັບເດດຂຶ້ນມາໄດ້ບາດນີ້. ກໍຊິໄດ້ໃຫ້ສວດແຕ່ລະຂັ້ນຕອນ ແຕ່ລະຂັ້ນຕອນ. ຖ້າເຮົາໄປສວດບົດຍາວໆເດ້ບາດນີ້ ເອົາ ເປັນຈັ່ງໃດລະ? ພໍອອກແມ່ອອກກໍ ເຮີ້ຍ ນັ່ງດົນກໍດົນ ຂ້ອຍກໍຢາກເມືອລະເດ້ ໄກປານນີ້ ພຸ້ນເນາະ ຢູ່ຕັ້ງແຕ່ພຸ້ນນະ. ນີ້ ບາງຄົນກໍເປັນຈັ່ງຊັ້ນ ແຕ່ເຮົາໄດ້ມາສວດເບື້ອງຕົ້ນໄດ໋ ອັນນີ້ນະ ເຮົາໄດ້ມາສວດມົນເບື້ອງຕົ້ນເນາະ. ຈັ່ງໃດກໍຢ່າເດີ ໂຍມພໍ່ໂຍມແມ່ ຢ່າຖິ້ມກັນໄດ໋. ເຮົາໄດ້ສ້າງວັດນຳກັນ ເຮົາໄດ້ສ້າງວັດສ້າງວານຳກັນ ແລ້ວກໍເປັນວັດເຮົານີ້ລະ. ຄິດຊະວ່າເຮົາເກີດມາຊາດໜຶ່ງແລ້ວ ເຮົາໄດ້ສ້າງວັດສ້າງວາເປັນຂອງເຮົາ ຄິດຊະວ່າເປັນວັດຂອງເຮົາ ເຮົາຈຶ່ງຮັກວັດ. ຖ້າວ່າ ມັນ ບ່ອນນັ້ນເປັນວັດລວມ ຢ່າ ມັນຜູ້ໃດໄປແລ້ວໄປ ບໍ່ໄປແລ້ວຢ່າ. ແຕ່ຖ້າເຮົາຄິດວ່າ ໂອ້ ເປັນວັດຂອງເຮົານີ້ ເຮົາຮັກບໍ່? ເຮົາໄດ້ສ້າງກັບມື ເຮົາໄດ້ເງິນທຸກກີບທຸກສະຕັງ ເຮົາໄດ້ເຮັດໄດ້ທຳນີ້ ໂອ້ ເຮົາຮັກ. ຜູ້ໃດຊິມາເວົ້າຫຍັງກໍຢ່າ ເຮົາປົກປ້ອງນີ້. ເພາະສະນັ້ນແລ້ວ ກໍອະນຸໂມທະນາບຸນເນາະ ກັບໂຍມພໍ່ໂຍມແມ່ທີ່ໄດ້ຕັ້ງຈິດໄດ້ຕັ້ງໃຈ ໄດ້ມາສວດມົນ ໄດ້ມາເຮັດບຸນເຮັດທານ ນັບຕັ້ງແຕ່ເບື້ອງຕົ້ນຈົນທ່າມກາງຈົນທີ່ສຸດນັ້ນລະ. ຈັ່ງໃດກໍຢ່າເນາະ ໄດ້ສ້າງວັດສ້າງວານຳກັນ. ເອົາ ແຜ່ເມດຕາພ້ອມໆກັນເດີ. ສາທຸ ສັບເພ ສັດຕາ ສັດທາ ໂຫນຕຸ ອະເວ ລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ. ກະຕະປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ໂອ້ ກິນນ້ຳສາມສີ່ຂວດກໍຍັງບໍ່ຫາຍສະອຶກ. ຕໍ່ໄປລູກເຈົ້າລູກເນນໄດ້ກັບພໍ່ແມ່ຄູບາອາຈານພ້ອມກັນເດີ. ໜຶ່ງ ສອງ ສາມ. ໃກ້ເລີຍ ຕົກນັ້ນເລີຍ. ອັນດັບຕໍ່ໄປ ຂໍຈະເລີນພອນ ສັດທາຍາດໂຍມ ໂຍມພໍ່ໂຍມແມ່ ແລະ ກັບຄະນະສົງພ້ອມໆກັນ ໜຶ່ງ ສອງ ສາມ. ສາທຸ. ລຳດັບຕໍ່ໄປ ຕຽມຮັບພອນ ນິມົນພະອາຈານ ວິສຸດໂຕ ໄດ້ໃຫ້ ມື້ນີ້ກໍຂໍອະນຸໂມທະນາບຸນກັບເຈົ້າພາບເຈົ້າສັດທານຳປານະເດີ. ນຳປານະຂອງຜູ້ໃດ ນຳຟັກທອງນີ້? ແມ່ສຸນິຕາ. ແມ່ໃຫຍ່ຢູ່ໃສລະ? ໂອ້ ເນາະ. ແລ້ວກໍຂອງໃຜອີກ? ຂອງແມ່ຄອກແມ່ຄົວ ແລ້ວກໍພໍ່ໃຫຍ່ນີ້ກໍເອົາ ຜູ້ໃດເອົາໝາກແຕງມາຖວາຍ? ແມ່ໃຫຍ່ນະ ເອົາໝາກແຕງມາຖວາຍ ມີໝາກຂາມ ມີເມລັດທານຕະວັນ ມີນ້ຳຫຼາຍອັນຫຼາຍຢ່າງຢູ່ເນາະ ມີທັງໝາກກອກໝາກກ້ວຍ ແລ້ວກໍປັດຈຸປັດໄຈໄດ້ກິນໄດ້ທານ. ຕັ້ງຈິດຕັ້ງໃຈຮັບພອນເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ທຸກຂະປັດຕາຈະ ນິທຸກຂະ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກະ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສຳປະທັງ ປຸນຍະສຳປະທັງ ເພ ເທວາ ອະນຸໂມ ທັນຕຸ ເມດຕັງ ກະລຸນາ ມຸຕຸຕາ ອຸເປກຂາ ສັບເພ ສັດຕາ ສຸขิຕາ ໂຫນຕຸ ສັບເພ ສັດຕາ ອະເວຣາ ໂຫນຕຸ ສັບເພ ສັດຕາ ພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີກາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ສາທຸ. ອະນຸໂມທະນາບຸນກັບເຈົ້າພາບ ເຈົ້າສັດທາ ແລະກໍອອກຕົນຍາດໂຍມທຸກໆຄົນເດີ ມື້ນີ້ເດີ. ມື້ນີ້ພະອາຈານປຶ້ມປີຕິຫຼາຍ. ເອີບອີ່ມປີຕິໃນບຸນໃນກຸສົນ ທີ່ຍາດຕິທຳຍາດໂຍມບໍ່ຖິ້ມບໍ່ປະ ໄດ້ມາສວດມົນ ໄດ້ມາພາວະນາ ໄດ້ມາຖືສິນປະຕິບັດທຳ ໄດ້ມາກິນມາທານ ມາສ້າງມາສາ ໄດ້ມາຮ່ວມສ້າງບຸນສ້າງບາລະມີ ຖືວ່າເຮົາໄດ້ມາສ້າງສະພານບຸນ ມາໄດ້ສ້າງບຸນສຳພັນກັນໄວ້. ບໍ່ວ່າເກີດໃນພົບພູມຊາດໃດ ກໍຈະໄດ້ມາຮ່ວມກັນອີກ ເພາະບຸນເກົ່າ ວາສະໜາເກົ່າ ອານິສົງເກົ່າ ທີ່ເຮົາໄດ້ເຮັດໄດ້ທຳເນາະ. ວັນນີ້ເປັນຕົ້ນກໍອະນຸໂມທະນາສາທຸບຸນກັບຍາດໂຍມ ໄດ້ມາຮ່ວມເປັນເຈົ້າພາບສ້າງສາລາຊ່ວຍພະອາຈານ ເດັ່ນ ສຸຈິດໂຕ. ມື້ອື່ນນີ້ພະອາຈານກໍຊິໄດ້ສັ່ງປູນມາເທຄານ ເທພື້ນ. ຄິດວ່າອີກບໍ່ດົນ ຍາດໂຍມ ຄິດວ່າອີກບໍ່ດົນບໍ່ນານກໍຊິໄດ້ນັ່ງສວດມົນຢູ່ສາລາຫຼັງນັ້ນ ດ້ວຍແຮງສັດທາຂອງຍາດຂອງໂຍມ ໂຍມພໍ່ໂຍມແມ່ທີ່ໄດ້ຮ່ວມກັນ ຄົນລະເລັກລະນ້ອຍ ຕາມກຳລັງສັດທາ. ເພາະວ່າຢ່າງທີ່ພະອາຈານລິນເພິ່ນໄດ້ບອກ ການທີ່ເຮົາໄດ້ມາສ້າງແລ້ວ ມັນໄດ້ເປັນວັດຂອງເຮົາເອງທຸກຄົນນະ. ວັດນີ້ບໍ່ແມ່ນວັດຜູ້ໜຶ່ງຜູ້ດຽວ ແຕ່ເປັນວັດຂອງເຮົາທຸກໆຄົນ ຂອງໂຍມພໍ່ໂຍມແມ່ທຸກໆຄົນທີ່ໄດ້ຮ່ວມກັນເຮັດ ທີ່ຮ່ວມກັນທຳ ທີ່ໄດ້ຮ່ວມກັນສ້າງກັນສາ ຖືວ່າເປັນບຸນເປັນກຸສົນເນາະ ຖືວ່າເປັນບຸນເປັນກຸສົນທີ່ໄດ້ມາພົບມາພໍ້ກັນໃນວາລະເວລາ ເຖິງເວລາທີ່ເຮົາໄດ້ມາ ຊື່ຈັ່ງໃດແມ່? ຖືສິນປະຕິບັດທຳ ທີ່ໄດ້ເຂົ້າວັດຟັງທຳເນາະ. ອັນນີ້ກໍຂໍອະນຸໂມທະນາ ມາຈັກຄັ້ງແລ້ວນີ້? ສອງ ສາທຸບຸນນຳເດີ. ຜູ້ໃດຢາກແຕ່ງເງິນໃບນ້ອຍ ພີ່ນ້ອງເອີຍ ຊື່ສີບໍ່? ພະອາຈານມີເຕັມບາດ ບາດບໍ່ທຳມະດາເລີຍ ບາດໃຫຍ່ຊີ້ ມີແຕ່ແບັງ 500 ແບັງລະພັນ. ແມ່ອອກ ທອງສີ ກອງສີ ບ້ານໜອງໜ້ຽວ ບ້ານເກົ້າລ້ຽວ. ໂອ້ ຄືມັນຫຼາຍລ້ຽວແທ້ລະບັດນີ້. ຖວາຍປັດໄຈ ຊ່ວຍສ້າງວັດ 500,000 ສາ ທຸ. ເອົ້າ ໃບນີ້ຂ້ອຍຈ້າງໃຫ້ເຈົ້າລວຍເດີ. ເອົາ ສາທຸ ກັບທ່ານຍັງສິດ ພ້ອມດ້ວຍຄອບຄົວ ຖວາຍຝ່າຍຜູ້ໃຫຍ່ທັງສອງ ສາທຸເດີ. ແມ່ຈັນສວນ ໂອ້ ສາທຸ ເຮັງໆ ປັງໆ ເດີແມ່ໃຫຍ່ເດີ. ຖວາຍປັດໄຈ 150,000 ເອົາ ອັນນີ້ຄືນໃຫ້ໃບໜຶ່ງ. ອະນຸໂມທະນານຳໂຍມ. ໂອ້ ກະເບືອ ແມງກະເບືອຄືມາ ແມງກະເບືອຄືມາຈັບວາບວາບວາບດຽວນີ້ ມື້ອື່ນນີ້ລະ. ແມ່ສຸນິຕາຖວາຍພະອາຈານໜຶ່ງ. ໂອ້ ຫຼຽນບໍ່? ຜູ້ໃດທີ່ມາແລ້ວບໍ່ໄດ້ຫຼຽນເດີ ສາຍບຸນໂຍມພໍ່ໂຍມແມ່ທີ່ບໍ່ທັນໄດ້ຫຼຽນເນາະ ດຽວມື້ນີ້ຊິເອົາໃຫ້ເນາະ ພິເສດໃດ໋. ໄອ້ຈົວ ເຂົາເອົາຫຼຽນຢູ່ຫ້ອງອາຈານບໍ່ໄດ້ເນາະ. ອັນນີ້ຊື່ຈັ່ງໃດແມ່? ຫຼຽນອົງດຳ. ສາທຸ ຊື່ຈັ່ງໃດນີ້? ແມ່ຈ້ອຍ ຖວາຍປັດໄຈສ້າງວັດຊ່ວຍ 300,000. ເອົາ ອັນນີ້ຈ້າງໃຫ້ລວຍເດີ. ນະ ສາທຸ. ຄົນມັນຫຼາຍແມ່. ເອົາ ສາທຸ ສາທຸ ສາທຸບຸນນຳເດີ ໄດ້ກິນໄດ້ທານ. ແມ່ຄົວຂໍເອົາຫຼຽນໄດ້ເນາະ. ອັນນີ້ຊື່ຈັ່ງໃດ? ຈັນຖະໜອມ ບ້ານໜອງແຕ່ງ ຖວາຍປັດໄຈສ້າງວັດ 300,000. ສາທຸ. ຜູ້ໃດທີ່ບໍ່ທັນໄດ້ຫຼຽນເນາະ ມາເອົານຳອາຈານລິນເດີ ຜູ້ໃດມາບໍ່ທັນ ນະ. ດຽວໃຫ້ ແລ້ວກໍຂໍຂອບມົກຂອບໃຈເດີ ໂຮງທານເດີ ທີ່ໂຍມ